ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການນຳສະເໜີຂ່າວເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພວກເຮົາພົບກັນມື້ນີ້ກົງກັບວັນທີ 19 ມິຖຸນາ 2025 ເປັນວັນພະຫັດ. ເຊົ້າມື້ນີ້ ອະນຸລັກ ວີລະວົງ ພ້ອມດ້ວຍ ເອກະສັນ ທິບພະຈັກ ນຳສະເໜີຂ່າວເຊົ້າ. ເຈົ້າ, ວັນນີ້ພວກເຮົາມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ, ໂດຍສະເພາະບັນຍາກາດການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ພ້ອມກັບຊາວແຂວງອຸດົມໄຊຈະໄດ້ຮັບການຜ່າຕັດແກ່ນຕາຂຸ້ນແບບບໍ່ເສຍຄ່າ. ເຈົ້າ, ແລະ ພ້ອມດຽວກັນນັ້ນກໍມີກ່ຽວກັບພະຍາດໄຂ້ຍຸງລາຍ, ກໍຄືການເຝົ້າລະວັງການແຜ່ລະບາດຂອງພະຍາດໄຂ້ຍຸງລາຍ, ເຊິ່ງລາຍລະອຽດຂ່າວເຊົ້າໃນມື້ນີ້ ພວກເຮົາຈະໄດ້ນຳສະເໜີໃຫ້ບັນດາທ່ານໄດ້ຮັບຊົມ. ເຈົ້າ, ທຳອິດນີ້ພວກເຮົາມາເລີ່ມທີ່ນາຍົກລັດຖະມົນຕີໄດ້ຕິດຕາມ ແລະ ຊຸກຍູ້ການສ້າງບ້ານໃຫຍ່ຈຸດສຸມພັດທະນາຜາສັງ ເມືອງເຟືອງ ແຂວງວຽງຈັນ ໃຫ້ເປັນບ້ານໃຫຍ່ຕົວເມືອງໃນຊົນນະບົດ. ໃນຕອນເຊົ້າຂອງມື້ວັນທີ 18 ມິຖຸນາ 2025 ນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ໄດ້ເດີນທາງເຖິງເມືອງເຟືອງ ແຂວງວຽງຈັນ, ໂດຍໄດ້ຮັບການຕ້ອນຮັບຈາກທ່ານ ຄຳພັນ ສິດທິດຳພາ ເຈົ້າແຂວງແຂວງວຽງຈັນ, ມີເຈົ້າເມືອງເມືອງເຟືອງ ແລະ ບັນດາຂະແໜງການທີ່ກ່ຽວຂ້ອງຕ່າງໆ ພາຍໃນເມືອງ, ແຂວງ ເຂົ້າຮ່ວມ. ໃນໂອກາດດັ່ງກ່າວນີ້, ທ່ານນາຍົກລັດຖະມົນຕີ ພ້ອມດ້ວຍຄະນະ ກໍໄດ້ເດີນທາງໄປຕິດຕາມ ແລະ ຊຸກຍູ້ການສ້າງບ້ານໃຫຍ່ຈຸດສຸມພັດທະນາຜາສັງ ແລະ ໄດ້ຮັບຟັງການລາຍງານຈາກທ່ານ ອາດ ວິໄລພົນ ຄະນະປະຈຳພັກເມືອງ ຜູ້ຊີ້ນຳຈຸດສຸມຜາສັງ. ບ້ານໃຫຍ່ຈຸດສຸມພັດທະນາຜາສັງເມືອງເຟືອງ ແມ່ນໜຶ່ງໃນຈຸດສຸມພັດທະນາຂອງແຂວງວຽງຈັນ, ຕັ້ງຢູ່ຫ່າງຈາກທາງເທດສະບານຂອງເມືອງເຟືອງໄປທາງທິດໃຕ້ 36 ກິໂລແມັດ, ລຽບຕາມເສັ້ນທາງຫຼວງເລກທີ 4501 ຂອງແຂວງ, ປະກອບມີ 10 ບ້ານທີ່ຂຶ້ນກັບ, ມີ 156 ໜ່ວຍສາມັກຄີ, ມີໜ່ວຍພັກຮາກຖານບ້ານທີ່ຂຶ້ນກັບຄະນະພັກຮາກຖານຈຸດສຸມຜາສັງ ທັງໝົດ 10 ໜ່ວຍພັກ, ມີ 2,415 ຄອບຄົວ, ມີພົນລະເມືອງ 14,200 ກວ່າຄົນ, ຍິງ 700 ກວ່າຄົນ, ປະກອບມີຫ້າຊົນເຜົ່າຄື ເຜົ່າລາວ, ເຜົ່າໄຕ, ເຜົ່າກຶມຸ, ເຜົ່າມົ້ງ ແລະ ເຜົ່າອີວມຽນ. ມີຄອບຄົວພົ້ນທຸກ 2,140 ຄອບຄົວ, ເທົ່າກັບ 88.61 ສ່ວນຮ້ອຍ ແລະ ຄອບຄົວທີ່ທຸກຍາກ 275 ຄອບຄົວ, ເທົ່າກັບ 11.39 ສ່ວນຮ້ອຍ, ມີຄອບຄົວພັດທະນາ 2,092 ຄອບຄົວ, ເທົ່າກັບ 86.64 ສ່ວນຮ້ອຍ, ຄອບຄົວທີ່ບໍ່ທັນພັດທະນາ 323 ຄອບຄົວ, ເທົ່າກັບ 13.36 ສ່ວນຮ້ອຍ. ຈຸດສຸມພັດທະນາຜາສັງມີທ່າແຮງຫຼາຍດ້ານ ຄືມີເສັ້ນທາງຂອງແຂວງເລກທີ 4501 ຜ່ານໃຈກາງ, ເປັນເຂດຊຸມຊົນໜາແໜ້ນ, ເໝາະສົມກັບການຄ້າຂາຍ ແລະ ການບໍລິການ. ປະຊາຊົນມີມູນເຊື້ອດຸໝັ່ນໃນການຜະລິດກະສິກຳ, ປູກຝັງລ້ຽງສັດ, ມີເນື້ອທີ່ກວ້າງຂວາງ ແລະ ຮາບພຽງ, ເໝາະສົມກັບການປູກຝັງ, ການລ້ຽງສັດ ແລະ ພືດອຸດສາຫະກຳອື່ນໆ. ບ້ານໃຫຍ່ຈຸດສຸມພັດທະນາຜາສັງມີເນື້ອທີ່ທັງໝົດແມ່ນ 34.8 ພັນກວ່າເຮັກຕາ, ໃນນັ້ນເນື້ອທີ່ປູກເຂົ້ານາປີ 1,980 ເຮັກຕາ, ຜົນຜະລິດໄດ້ທັງໝົດແມ່ນ 8,919 ໂຕນ, ສະເລ່ຍສະມັດຕະພາບຜະລິດເຂົ້າໄດ້ 4.5 ໂຕນຕໍ່ເຮັກຕາ, ເນື້ອທີ່ນາແຊງມີ 38 ເຮັກຕາ, ຜົນຜະລິດແມ່ນໄດ້ 152 ໂຕນ, ສະມັດຕະພາບ 4 ໂຕນຕໍ່ເຮັກຕາ, ເນື້ອທີ່ໄຮ່ໝູນວຽນມີ 1,260 ເຮັກຕາ, ຜົນຜະລິດໄດ້ 4,810 ໂຕນ, ສະມັດຕະພາບ 3.8 ໂຕນຕໍ່ເຮັກຕາ, ລວມໄປເຖິງຜົນຜະລິດມີທັງໝົດແມ່ນເກືອບ 13,730 ໂຕນ, ສະເລ່ຍເຂົ້າເປືອກໃສ່ຫົວຄົນໄດ້ 962 ກິໂລຕໍ່ຄົນຕໍ່ປີ, ຄິດເປັນມູນຄ່າເງິນແມ່ນໄດ້ 122 ຕື້ກວ່າກີບ. ຈຸດສຸມພັດທະນາຜາສັງ ປະກາດເປັນບ້ານພັດທະນາຄັ້ງວັນທີ 16 ພະຈິກ 2023 ແລະ ໄດ້ປະກາດຮັບຮອງເອົາຈຸດສຸມຜາສັງເມືອງເຟືອງເປັນຕົວເມືອງໃນຊົນນະບົດ ແລະ ເປັນທາງການແມ່ນຄັ້ງວັນທີ 5 ມັງກອນ 2024 ທີ່ຜ່ານມາ. ພາຍຫຼັງທີ່ປະກາດເປັນຕົວເມືອງນ້ອຍແລ້ວ ກໍມີຜົນດີຫຼາຍດ້ານ, ເປັນຕົ້ນກໍແມ່ນລະບົບການເມືອງຂັ້ນບ້ານມີຄວາມເຂັ້ມແຂງຮອບດ້ານ, ສາມາດນຳພາຊີ້ນຳປະຊາຊົນໃຫ້ມີແນວຄິດອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກລັດ, ເປັນເຈົ້າການໃນການປະຕິບັດແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ວຽກງານເສດຖະກິດ ເຫັນວ່າຊີວິດການເປັນຢູ່ຂອງປະຊາຊົນກໍມີການພັດທະນາທີ່ດີຂຶ້ນ, ປະຊາຊົນສຸມໃສ່ການປູກ, ການລ້ຽງເປັນຕົ້ນຕໍ ແລະ ຄ້າຂາຍເປັນສຳຮອງ, ເຊິ່ງສາມາດສ້າງລາຍຮັບສະເລ່ຍໄດ້ 13 ລ້ານກີບຕໍ່ຄົນຕໍ່ປີ, ຕິດພັນກັບການສ້າງຄອບຄົວໄດ້ຫຼາຍດ້ານ ເຊັ່ນ ການລ້ຽງສັດປີກ ແລະ ສັດໃຫຍ່. ພື້ນຖານໂຄງລ່າງຈຳນວນໜຶ່ງກໍໄດ້ຮັບການປັບປຸງທີ່ດີຂຶ້ນ ເຊັ່ນ ທາງຮ່ອມໃນແຕ່ລະເສັ້ນແມ່ນໄດ້ຮັບການປັບປຸງ, ນ້ຳສະອາດໄດ້ມີການຂະຫຍາຍເພີ່ມຕື່ມ, ສຸກສາລາກໍໄດ້ຮັບການປັບປຸງ, ລວມໄປເຖິງເຮືອນຊານບ້ານຊ່ອງຂອງປະຊາຊົນກໍໄດ້ຮັບການພັດທະນາທີ່ດີຂຶ້ນ. ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບກໍມີຄວາມເຂັ້ມແຂງ, ປາກົດການຫຍໍ້ທໍ້ຫຼຸດໜ້ອຍຖອຍລົງ. ພ້ອມທັງໄດ້ຮັບຟັງການລາຍງານ, ທ່ານນາຍົກລັດຖະມົນຕີກໍໄດ້ສະແດງຄວາມຊົມເຊີຍຕໍ່ກັບຜົນງານທີ່ຜ່ານມາ, ເຊິ່ງເປັນຜົນງານການນຳພາຊີ້ນຳຂອງທາງອົງຄະນະພັກເມືອງ, ເວົ້າລວມ, ເວົ້າສະເພາະກໍແມ່ນອົງຄະນະພັກແຂວງ ແລະ ສູນກາງ. ພ້ອມກັນນີ້ ທ່ານກໍຍັງໄດ້ຍົກໃຫ້ເຫັນເຖິງສະພາບການຢູ່ພາຍໃນປະເທດ, ພາກພື້ນ ແລະ ສາກົນ, ບັນດາຜົນງານທີ່ຄະນະລັດຖະບານສາມາດຍາດມາໄດ້ໃນໄລຍະທີ່ຜ່ານມາ, ໄດ້ໃຫ້ທິດຊີ້ນຳອຳນາດການປົກຄອງ ແລະ ປະຊາຊົນພາຍໃນບ້ານໃຫຍ່ຈຸດສຸມພັດທະນາຜາສັງ, ເຊິ່ງທ່ານໄດ້ເນັ້ນບາງບັນຫາດັ່ງນີ້: ໃຫ້ປະຊາຊົນເປັນເຈົ້າການໃນການປົກປັກຮັກສາ ແລະ ພັດທະນາບ້ານຊ່ອງຂອງຕົນ ໃຫ້ມີຊີວິດການເປັນຢູ່ທີ່ນັບມື້ນັບດີຂຶ້ນເປັນກ້າວໆ, ຮັກສາໄດ້ຄວາມສະຫງົບປອດໄພ, ສືບຕໍ່ເຕົ້າໂຮມຄວາມສາມັກຄີບັນດາເຜົ່າໃຫ້ມີຄວາມປຶກແຜ່ນແໜ້ນໜາ, ປັບປຸງກົງຈັກການຈັດຕັ້ງຂອງບ້ານ ແລະ ຕາມທິດສາມສ້າງ ເພື່ອເຮັດໃຫ້ການເຄື່ອນໄຫວວຽກງານນັ້ນມີຄວາມເຂັ້ມແຂງ, ເປັນເຈົ້າການໃນການຕິດຕາມ ແລະ ສະກັດກັ້ນພະຍາດຕາມລະດູການ, ສືບຕໍ່ໃຫ້ມີສິນຄ້າຕາມທ່າແຮງຂອງທ້ອງຖິ່ນ ແລະ ບັນຫາອື່ນໆ. ທ່ານຜູ້ຊົມ, ມື້ທີ 8 ຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ເປັນວາລະທີ່ຜູ້ແທນກອງປະຊຸມພິຈາລະນາຮ່າງກົດໝາຍວ່າດ້ວຍສາມັນສຶກສາ, ເຊິ່ງເປັນກົດໝາຍສ້າງໃໝ່ໂດຍການສະເໜີຂອງທາງກະຊວງສຶກສາທິການ ແລະ ກິລາ. ວັນທີ 18 ມິຖຸນາ 2025 ເປັນມື້ທີ 8 ຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ດຳເນີນພາຍໃຕ້ການເປັນປະທານຂອງທ່ານ ຄຳໃບ ດຳລັດ ຮອງປະທານສະພາແຫ່ງຊາດ. ໃນກອງປະຊຸມໄດ້ພິຈາລະນາກົດໝາຍທີ່ສ້າງຂຶ້ນໃໝ່ ຄື ຮ່າງກົດໝາຍວ່າດ້ວຍສາມັນສຶກສາ ສະເໜີໂດຍທ່ານ ສຳລານ ພັນຄະວົງ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ເຊິ່ງທ່ານໄດ້ຍົກໃຫ້ເຫັນເຫດຜົນ, ຄວາມຈຳເປັນ ແລະ ຄາດຄະເນຜົນໄດ້ຮັບຂອງການສ້າງຮ່າງກົດໝາຍວ່າດ້ວຍສາມັນສຶກສາ, ເຊິ່ງການສ້າງຮ່າງກົດໝາຍສະບັບນີ້ກໍເພື່ອຮັບປະກັນໃຫ້ແກ່ການຄຸ້ມຄອງ, ຕິດຕາມ, ກວດກາວຽກງານສາມັນສຶກສາໃຫ້ໄດ້ມາດຕະຖານ, ມີຄຸນນະພາບ, ມີຄວາມຍືນຍົງ, ແນໃສ່ພັດທະນານັກຮຽນສາມັນສຶກສາທາງດ້ານຮ່າງກາຍ, ມັນສະໝອງ, ມີສຸຂະພາບ, ມີພະລານາໄມ, ເປັນພົນລະເມືອງທີ່ດີ, ມີຄຸນສົມບັດ, ມີຄວາມຮູ້, ຄວາມສາມາດ, ມີພື້ນຖານຄວາມຮູ້ທີ່ໜັກແໜ້ນໃຫ້ແກ່ການຮຽນວິຊາຊີບ, ຮູ້ນຳໃຊ້ເຕັກໂນໂລຊີທີ່ທັນສະໄໝ, ຮູ້ປົກປັກຮັກສາ, ເສີມຂະຫຍາຍວິທະຍາສາດ ແລະ ຮີດຄອງປະເພນີຂອງຊາດ, ຂອງຖິ່ນ. ນະໂຍບາຍຕໍ່ຜູ້ຮຽນຍັງຕ່ຳ ເປັນສາເຫດທີ່ຈຳເປັນຕ້ອງໄດ້ສ້າງຮ່າງກົດໝາຍ ໂດຍຜັນຂະຫຍາຍຈາກກົດໝາຍວ່າດ້ວຍການສຶກສາເປັນຕົ້ນ ອື່ນໆ ເພື່ອສົ່ງເສີມວຽກງານສາມັນສຶກສາໃຫ້ເປັນບ່ອນອີງແກ່ຜູ້ບໍລິຫານການສຶກສາ, ຄູ ແລະ ນັກຮຽນສຶກສາ ເອກະຊົນ ໄດ້ປະຕິບັດກັນໃນຂອບເຂດ. ຮ່າງກົດໝາຍວ່າດ້ວຍສາມັນສຶກສາສະບັບສ້າງໃໝ່ປະກອບດ້ວຍ 14 ພາກ 15 ໝວດ ແລະ 102 ມາດຕາ. ເນື້ອໃນຂອງກົດໝາຍໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງວຽກງານສາມັນສຶກສາໃຫ້ສອດຄ່ອງກັບແນວທາງນະໂຍບາຍ, ລັດຖະທຳມະນູນ, ກົດໝາຍ ແລະ ນິຕິກຳໃຕ້ກົດໝາຍ, ແຜນຍຸດທະສາດການພັດທະນາຊັບພະຍາກອນມະນຸດແຫ່ງຊາດ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ, ຫຼຸດຜ່ອນອັດຕາການປະລະຂອງຜູ້ຮຽນ, ເພີ່ມຄວາມຮັບຜິດຊອບຂອງພໍ່ແມ່ ຫຼື ຜູ້ປົກຄອງ, ຊຸມຊົນ ແລະ ສັງຄົມ ໃນການສົ່ງເສີມລູກຫຼານໃນເກນອາຍຸໃຫ້ເຂົ້າຮຽນ, ໂດຍສະເພາະແມ່ນການສຶກສາພາກບັງຄັບ, ຊຸກຍູ້ສົ່ງເສີມການລົງທຶນທາງພາກລັດ ແລະ ເອກະຊົນ ເຂົ້າໃສ່ວຽກງານສາມັນສຶກສາໃຫ້ຫຼາຍຂຶ້ນ, ເຊິ່ງມີສະມາຊິກສະພາແຫ່ງຊາດຫຼາຍທ່ານໄດ້ປະກອບຄຳຄິດຄຳເຫັນແລກປ່ຽນ ແລະ ສະເໜີແນະຕໍ່ຄະນະຮັບຜິດຊອບຮ່າງກົດໝາຍສະບັບນີ້ຢ່າງກົງໄປກົງມາ ແລະ ຫຼາກຫຼາຍທັດສະນະ, ແຕ່ມີຈຸດປະສົງໄປໃນທິດທາງດຽວກັນ ຄື ເພື່ອເຮັດໃຫ້ການຄຸ້ມຄອງບໍລິຫານວຽກງານການສຶກສາມີຄວາມເປັນເອກະພາບ, ມີປະສິດທິພາບ ແລະ ປະສິດທິຜົນ, ເຮັດໃຫ້ໂຄງສ້າງບັນດາພາກ, ໝວດ ແລະ ມາດຕາຂອງຮ່າງກົດໝາຍມີເນື້ອໃນຄົບຖ້ວນ, ຮັດກຸມ, ເປັນບ່ອນອີງໃຫ້ແກ່ການຈັດຕັ້ງປະຕິບັດຖືກຕາມສະພາບຕົວຈິງ, ມີປະສິດທິພາບ, ປະສິດທິຜົນ. ຂ້າພະເຈົ້າແລກປ່ຽນມາດຕາທີ 1 ມາດຕາ 2 ເປັນນິຍາມສາມັນສຶກສາ, ຖືວ່າເນື້ອໃນຂຽນຢູ່ໃນຮ່າງກົດໝາຍນີ້ກໍຈະແຈ້ງ ແລ້ວກໍເຂົ້າໃຈດີແລ້ວເນາະ, ແຕ່ຂ້າພະເຈົ້າຢາກໃຫ້ຈະແຈ້ງ ແລະ ເຂົ້າໃຈງ່າຍຕື່ມ. ຂ້າພະເຈົ້າຢາກເອົາປະເພດ ຫຼືວ່າເນື້ອໃນຂອງມາດຕາ 19 ເຂົ້າມາໃສ່. ສົມມຸດວ່າເນາະ, ອັນນີ້ຖ້າວ່າເອົາເນາະ, ສາມັນສຶກສາແມ່ນການຮຽນການສອນ ຮູ້ ຜ່ານແຕ່ຊັ້ນປະຖົມ, ມັດທະຍົມຕົ້ນ, ມັດທະຍົມປາຍເນາະ, ມັດທະຍົມສົມບູນ ແລະ ໂຮງຮຽນສາມັນ ແລະ ໂຮງຮຽນສາມັນວິຊາຊີບ. ຈາກນັ້ນຈຶ່ງຕໍ່ໄປໂດຍມີຈຸດປະສົງພັດທະນາຕໍ່ໆໄປຈົນສຸດເນື້ອໃນ, ແລ້ວຄ່ອຍປັບປຸງບັນດາຂໍ້, ຄິດວ່າຈະເຂົ້າໃຈງ່າຍຕື່ມ. ຂ້າພະເຈົ້າ ພັນເອກ ນິດ ສີດາ ບລືມົວ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 5 ແຂວງບໍ່ແກ້ວ ຂໍອະນຸຍາດທ່ານປະທານ ມີບາງຄຳເຫັນເພື່ອແລກປ່ຽນຕໍ່ການຮ່າງກົດໝາຍວ່າດ້ວຍສາມັນສຶກສາສະບັບສ້າງໃໝ່. ມາດຕາ 83 ຄ່າບໍລິການ ແລະ ຄ່າຮຽນນີ້ ຢູ່ໃນນີ້ນີ້ ຢູ່ໃນວັກທີ່ວ່າພາຍໃຕ້ການຄຸ້ມຄອງຂອງລັດນີ້ນະ ອັນນີ້ຢາກໃຫ້ຂຽນວ່າຢ່າງຮັດກຸມໃສ່ຕື່ມເນາະ ແລະກໍຕ້ອງແຈ້ງຄ່າບໍລິການຕໍ່ໆໄປເນາະ. ແລະຢູ່ນີ້ນີ້ຢາກສະເໜີໃນນີ້ນຳຄະນະຮັບຜິດຊອບວ່າ ການຄຸ້ມຄອງຂອງລັດນີ້ນະ ທີ່ຜ່ານມານີ້ເຫັນວ່າ ກໍຍັງເຮັດບໍ່ທັນໄດ້ດີຫັ້ນແຫຼະເນາະ ສະແດງອອກເນາະ ຄ່າບໍລິການການຮຽນຂອງໂຮງຮຽນນີ້ນະ ຂອງເອກະຊົນນີ້ ຍັງເກັບຄ່າຮຽນນີ້ຍັງແພງເນາະ. ຜູ້ມີເງິນຊິກໍຊິບໍ່ແພງແຫຼະເນາະ ແຕ່ວ່າຜູ້ທຸກຊິແພງເດ້ເນາະ. ບັດລາໂຮງຮຽນເອກະຊົນນີ້ຖືວ່າແພງຫຼາຍເດ້. ຖ້າວ່າເຮັດແນວນີ້ນີ້ ແມ່ນພວກເຮົາຈະບໍ່ມີໂອກາດເງື່ອນໄຂພັດທະນາເລື່ອງຊັບພະຍາກອນມະນຸດເຕັມຮູບແບບເນາະ ຫຼືວ່າໃຫ້ມັນສົມບູນແບບນີ້ນະ. ອັນແລະ ຢາກໃຫ້ສະເໜີໃຫ້ອົງການກ່ຽວຂ້ອງນີ້ພິຈາລະນາຄືນ. ຮ່າງກົດໝາຍວ່າດ້ວຍສາມັນສຶກສາສະບັບນີ້ ຖ້າໄດ້ຮັບການປະກາດໃຊ້ ຈະເປັນບ່ອນອີງໃຫ້ຂະແໜງການສຶກສາທິການ ແລະ ກິລາ ໃນການສ້າງນະໂຍບາຍ, ແຜນຍຸດທະສາດ, ແຜນງານ, ແຜນການ, ໂຄງການ ແລະ ບັນດານິຕິກຳຕ່າງໆ ໃນການຄຸ້ມຄອງ ແລະ ຈັດຕັ້ງປະຕິບັດວຽກງານສາມັນສຶກສາໃຫ້ມີປະສິດທິພາບ ແລະ ປະສິດທິຜົນສູງຂຶ້ນ, ຮັບປະກັນໃຫ້ພົນລະເມືອງລາວເຂົ້າເຖິງການສຶກສາສາມັນສຶກສາທີ່ມີຄຸນນະພາບທຽບເທົ່າກັບພາກພື້ນ ແລະ ສາກົນ. ຍົກສູງຄວາມເຊື່ອໝັ້ນໃຫ້ແກ່ຊຸມຊົນ, ສັງຄົມ, ຄູ່ຮ່ວມພັດທະນາ ແລະ ອົງການຈັດຕັ້ງທັງພາຍໃນ ແລະ ຕ່າງປະເທດ ເຫັນໄດ້ເຖິງຄວາມສຳຄັນຂອງວຽກງານສາມັນສຶກສາ, ທັງຊຸກຍູ້ ແລະ ສົ່ງເສີມການລົງທຶນໃສ່ວຽກງານສາມັນສຶກສາໃຫ້ຫຼາຍຂຶ້ນ, ເພີ່ມທະວີຄວາມຮັບຜິດຊອບ, ຍົກສູງຄວາມຮູ້, ຄວາມເຂົ້າໃຈ ແລະ ເປັນເຈົ້າການໃນການປະຕິບັດສິດ, ໜ້າທີ່ ແລະ ພັນທະຂອງພົນລະເມືອງທຸກຄົນໃນ ສປປ ລາວ ເພື່ອປະກອບສ່ວນດ້ານທຶນຮອນ, ແຮງງານ ແລະ ວັດຖຸອຸປະກອນເຂົ້າໃນວຽກງານສາມັນສຶກສາຢ່າງຕັ້ງໜ້າ. ເຈົ້າທ່ານຜູ້ຊົມ, ສຳລັບຮ່າງກົດໝາຍວ່າດ້ວຍສາມັນສຶກສາ ໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ສະມາຊິກສະພາແຫ່ງຊາດກໍໄດ້ສະເໜີໃຫ້ຂະແໜງການສຶກສາມີຄວາມລະອຽດໃນການກຳນົດຂອບເຂດວິຊາຮຽນ ໂດຍໃຫ້ພຶດຕິກຳສອດຄ່ອງກັບຫ້າຫຼັກມູນສາມລັກສະນະ. ໃນການພິຈາລະນາຮ່າງກົດໝາຍວ່າດ້ວຍສາມັນສຶກສາ, ທ່ານ ຄຳແສນ ສີສະວົງ ສະມາຊິກສະພາແຫ່ງຊາດເຂດ 9 ແຂວງຊຽງຂວາງ ໄດ້ມີຄຳເຫັນສະເໜີຕໍ່ຄະນະຮັບຜິດຊອບສ້າງກົດໝາຍ ເປັນຕົ້ນແມ່ນໃຫ້ມີຄວາມລະອຽດໃນການກຳນົດຂອບເຂດວິຊາຮຽນເປັນຫຼັກການຕາມຫ້າຫຼັກມູນສາມລັກສະນະ, ເພາະໄລຍະຜ່ານມາເຫັນວ່າການສຶກສາສາຍສາມັນສຶກສາຢູ່ປະເທດເຮົາສຸມໃສ່ຄຸນນະພາບການຮຽນເປັນຫຼັກ, ເລັ່ງໃສ່ປັນຍາສຶກສາຫຼາຍເກີນໄປ, ແຕ່ການຜັນຂະຫຍາຍຕາມຫ້າຫຼັກມູນຍັງເປັນການທ່ອງຂຶ້ນໃຈ, ບໍ່ມີຕົວຊີ້ວັດ ແລະ ບໍ່ສອດຄ່ອງກັບພຶດຕິກຳຕົວຈິງໄດ້ເທົ່າທີ່ຄວນ. ຄັນຊັ້ນແລ້ວເຮົາຈັດການຮຽນການສອນນີ້ ບາງເທື່ອເຮົາໄປເລັ່ງໃສ່ປັນຍາສຶກສາຫຼາຍໂພດ. ເອົາປຶ້ມ ຢາກໃຫ້ລູກນີ້ເກັ່ງ ບວກເລກຄູນຫານໃຫ້ມັນເກັ່ງ, ອ່ານໄດ້ຂຽນເປັນຕັ້ງແຕ່ ປ.1 ປ.2 ໃຫ້ມັນເກັ່ງແລ້ວວ່າເກັ່ງ, ບັດພຶດຕິກຳອື່ນລະບໍ່ໄດ້. ຕົວຢ່າງວ່າ ຄັນຊັ້ນລະຢາກໃຫ້ຈັດຄັກແນ່ວ່າ ປະຖົມນີ້ຄວນຈະເລັ່ງໃສ່ເລື່ອງຄຸນສົມບັດສຶກສາ ແລະ ແຮງງານສຶກສາ ແລະ ກິລາສຶກສາ, ສິລະປະສຶກສາ, ສ້າງໃຫ້ມີຫົວຄິດປະດິດສ້າງ, ມີສຸຂະພາບເຂັ້ມແຂງ. ມັດທະຍົມຕົ້ນຜ່ອນຂຶ້ນມາ, ເອົາຫຼັກການປັນຍາສຶກສາເຂົ້າໄປຫຼາຍ, ໝາຍຄວາມມີອັດຕາສ່ວນຂອງມັນ. ແຕ່ລະເຮົາຢາກປະຕິບັດວ່າ ດຽວນີ້ທຸກໂຮງຮຽນຢາກເລັ່ງໃສ່ແຕ່ປັນຍາສຶກສາ. ອັດ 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 ຂອງພວກເຂົາ, ສຸດທ້າຍລູກນີ້ຢາກຕື່ນຍາມໃດກໍຕື່ນ, ຢາກນອນຍາມໃດກໍນອນ. ນີ້ ອັນນີ້ໝາຍຄວາມວ່າເຮົາຕ້ອງໄດ້ເລັ່ງໃສ່ບັນຫາທີ່ມັນເກີດຂຶ້ນຕົວຈິງ ແລະ ການປະເມີນສຳຄັນທີ່ສຸດອີກອັນໜຶ່ງ ແມ່ນເຂົາປະເມີນເບິ່ງພຶດຕິກຳຂອງນັກຮຽນນັ້ນແຫຼະ. ດຸໝັ່ນ, ຄັນບົ່ມເພາະນິໄສໃຫ້ມັນດຸໝັ່ນ ປະຢັດມັດທະຍັດ ຄືພວກເຮົາວ່ານີ້ນະ ຕັ້ງແຕ່ເດັກແລ້ວ ປະລິນຍາໂທ ປະລິນຍາເອກ ຫຼືວ່າປະລິນຍາຕີຫັ້ນ ມັນເປັນອັນຢູ່ປາຍມັນໄດ້ໂລດ. ເພາະວ່າຄວາມອົງປະກອບຂອງຄວາມຮູ້ນີ້ ຢ່າລືມທີ່ເຮົາໄດ້ເຄີຍເວົ້າກັນມາວ່າ ຄວາມຮູ້ ຄວາມສາມາດ ຄຸນສົມບັດ ມັນສຳຄັນແທ້ໆເດ້ບັນດາທ່ານ. ພ້ອມນີ້ ທ່ານນາງ ວາລີ ເວດສຸພົງ ສະມາຊິກສະພາແຫ່ງຊາດເຂດ 1 ນະຄອນຫຼວງວຽງຈັນ ຍັງໄດ້ສະເໜີຄະນະຮັບຜິດຊອບຮ່າງກົດໝາຍ ໃຫ້ແຕ່ລະໂຮງຮຽນຄວນກຳນົດຍຸດທະສາດຫັນເປັນດິຈິຕອນ ແລະ ຫັນມາຮ່ວມມືກັບໂຮງຮຽນພາກເອກະຊົນໃຫ້ຫຼາຍຂຶ້ນ, ເພາະຜ່ານມາຈະເຫັນວ່າໂຮງຮຽນຂອງລັດຈຳນວນບໍ່ໜ້ອຍເລີ່ມປິດລົງ, ແຕ່ໃນຂະນະດຽວກັນ ໂຮງຮຽນພາກເອກະຊົນພັດເພີ່ມຂຶ້ນ ແລະ ໄດ້ຄຸນນະພາບກວ່າ, ເຊິ່ງໄດ້ສົ່ງຜົນກະທົບຕໍ່ຜູ້ປົກຄອງທີ່ມີລາຍໄດ້ໜ້ອຍ ທີ່ຕ້ອງໄດ້ສົ່ງລູກຫຼານໄປໂຮງຮຽນ. ສະນັ້ນວິທີແກ້ນີ້ ຂ້າພະເຈົ້າຄິດວ່າ ສະຖານສຶກສາຂອງລັດປັດຈຸບັນນີ້ນະ ບໍ່ວ່າຕຶກອາຄານຕ່າງໆ ດິນດອນຕອນຫຍ້າ ອາດຈະເຮັດ PPP ກໍໄດ້ ຮ່ວມກັບເອກະຊົນ. ເພື່ອຫຍັງ? ເພື່ອເອົາລາຍຮັບໂຕນັ້ນຫັ້ນນະ ມາ subsidize ໃຫ້ຜູ້ທຸກຍາກໄດ້ເຂົ້າຮຽນ ແລ້ວໃຫ້ເອກະຊົນເປັນຄົນລົງທຶນໃນເລື່ອງຂອງບໍລິຫານ ເລື່ອງຫຼັກສູດ ມີຫຍັງກໍສຸດແລ້ວແຕ່ທີ່ຕ້ອງໄປຕາມຂໍ້ກຳນົດຂອງກະຊວງສຶກສາ. ອັນນັ້ນກໍແມ່ນວິທີແກ້ໜຶ່ງ ແທນທີ່ຊິໃຫ້ປະຖົມເປັນໂຮງຮຽນຮ້າງ ແລ້ວໃຫ້ເຂົາເຈົ້າເອົາໄປສຳປະທານເຮັດແນວອື່ນຫັ້ນນະ. ໂຕນີ້ແມ່ນຂ້າພະເຈົ້າເຫັນວ່າມັນກຳລັງແຜ່ລາມຫຼາຍໃນໂຕນີ້. ອີກດ້ານໜຶ່ງກໍຢາກໃຫ້ສອນເລື່ອງທັກສະນີ້ຫຼາຍໆເນາະ, ໂດຍສະເພາະແມ່ນເຮົາກຳນົດຍຸດທະສາດຫັນເສດຖະກິດເປັນດິຈິຕອນ. ເພາະສະນັ້ນ ການສ້າງບຸກຄະລາກອນ, ການສ້າງຊັບພະຍາກອນມະນຸດ ມັນຕ້ອງເຊື່ອມໂຍງກັນກັບຍຸດທະສາດນະໂຍບາຍຂອງລັດຖະບານກຳນົດ. ຢູ່ໃນນີ້ກໍເວົ້າຢູ່ເນາະວ່າໃຫ້ໄປຕາມແຜນພັດທະນາເສດຖະກິດສັງຄົມ. ແຕ່ຂ້າພະເຈົ້າບໍ່ເຫັນວ່າຍຸດທະສາດການຫັນເປັນດິຈິຕອນນີ້ ເສດຖະກິດເປັນດິຈິຕອນ. ເພາະສະນັ້ນ ມັນກໍໄປສອດຄ່ອງກັບຄຳສະເໜີຂອງຂ້າພະເຈົ້າວ່າ ຄວນກຳນົດໃນກົດໝາຍໂຕນີ້ເນາະ. ພ້ອມນັ້ນ, ຍັງມີສະມາຊິກສະພາແຫ່ງຊາດຫຼາຍທ່ານສະເໜີໃຫ້ມີການກຳນົດຈັດສັນທີ່ຕັ້ງຂອງໂຮງຮຽນໃຫ້ຖືກຕ້ອງ, ໂດຍສະເພາະແມ່ນໂຮງຮຽນເອກະຊົນ ເພື່ອບໍ່ໃຫ້ມີຜົນກະທົບຕໍ່ການສັນຈອນ, ຕັ້ງຢູ່ເຂດຊຸມຊົນໜາແໜ້ນ, ເຊິ່ງຈະເປັນຜົນດີໃຫ້ແກ່ນັກຮຽນໃນເຂດນັ້ນໄດ້ຮູ້ຈັກກັນຫຼາຍຂຶ້ນ ແລະ ສ້າງພູມຄຸ້ມກັນໃນໂຕຂອງນັກຮຽນອີກດ້ວຍ. ທ່ານຜູ້ຊົມ, ມາຕໍ່ທີ່ຂ່າວທາງສະມາຊິກພັກພະນັກງານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ໄດ້ເຊື່ອມຊຶມ ແລະ ຜັນຂະຫຍາຍຜົນສຳເລັດກອງປະຊຸມຄົບຄະນະຄັ້ງທີ 10 ຂອງຄະນະບໍລິຫານງານສູນກາງພັກສະໄໝທີ 11 ເຊິ່ງໄດ້ຈັດຂຶ້ນໃນວັນທີ 18 ມິຖຸນາ 2025. ໃນການເຜີຍແຜ່ຄັ້ງນີ້, ສະຫາຍ ກອງແກ້ວ ໄຊສົງຄາມ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ກໍໄດ້ມີການຍົກໃຫ້ເຫັນໝາກຜົນຂອງກອງປະຊຸມ. ນັ້ນກໍຄືໃນມະຕິກອງປະຊຸມຄົບຄະນະຄັ້ງທີ 10 ຂອງຄະນະບໍລິຫານງານສູນກາງພັກສະໄໝທີ 11 ບັນດາເນື້ອໃນສຳຄັນ, ຜົນສຳເລັດ, ບົດຮຽນໃນການຊີ້ນຳນຳພາຂອງສູນກາງພັກ, ພ້ອມທັງໄດ້ຍົກໃຫ້ເຫັນເຖິງທິດທາງ ແລະ ຄາດໝາຍໃຫຍ່ໃນຕໍ່ໜ້າ ເພື່ອສືບຕໍ່ຮັບປະກັນໃຫ້ປະເທດຊາດມີຄວາມສະຖຽນລະພາບທາງດ້ານການເມືອງ ແລະ ຄວາມໝັ້ນຄົງຢ່າງໜັກແໜ້ນ, ເອີ້ນວ່າເປັນການຈັດຕັ້ງປະຕິບັດບັນດາຄາດໝາຍຂອງມະຕິ ກໍຄືຂອງແຜນການໃຫ້ບັນລຸຜົນ. ພ້ອມນັ້ນກໍເພື່ອເປັນການສ້າງພື້ນຖານ ແລະ ທ່ວງທ່າໃໝ່ໃນການນຳພາປະເທດຊາດຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ ແລະ ກໍເພື່ອເປັນການຍົກສູງບົດບາດນຳພາ ແລະ ລັກສະນະນຳໜ້າຂອງພັກ, ເພື່ອເປັນການຍູ້ແຮງການຜັນຂະຫຍາຍແນວທາງປ່ຽນແປງໃໝ່ສູ່ລວງເລິກ ແລະ ກໍການສ້າງຫັນປ່ຽນໃໝ່ທີ່ແຂງແຮງ, ເລິກເຊິ່ງ ແລະ ຮອບດ້ານໃຫ້ເປັນຮູບປະທຳ. ພ້ອມນັ້ນກໍຍັງໄດ້ເນັ້ນໜັກໃຫ້ສະມາຊິກພັກພະນັກງານ ຈົ່ງພ້ອມກັນນຳເອົາເນື້ອໃນຈິດໃຈສຳຄັນຂອງບັນດາມະຕິ, ຄຳແນະນຳຕ່າງໆ ໄປຜັນຂະຫຍາຍເຂົ້າໃນການປະຕິບັດໜ້າທີ່ ກໍຄືວຽກງານຕົວຈິງໃຫ້ມີປະສິດທິພາບ ແລະ ປະສິດທິຜົນສູງຂຶ້ນເລື້ອຍໆ. ມາຕໍ່ທີ່ກຳມະບານພະແນກພາຍໃນນະຄອນຫຼວງວຽງຈັນ ໄດ້ສະຫຼຸບການປະຕິບັດໜ້າທີ່ວຽກງານໃນ 6 ເດືອນຕົ້ນປີ 2025 ແລ້ວກໍວາງທິດທາງແຜນການໃນ 6 ເດືອນຂອງປີ 2025 ນີ້. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 16 ມິຖຸນາ 2025 ທີ່ຫ້ອງການພະແນກພາຍໃນນະຄອນຫຼວງວຽງຈັນ ໂດຍການເປັນປະທານຮ່ວມຂອງສະຫາຍ ນາງ ສຸມາລີ ທຳມະວົງ ຫົວໜ້າພະແນກພາຍໃນນະຄອນຫຼວງວຽງຈັນ, ສະຫາຍ ບຸນຜະລິດ ຮົມວິໄລສຸກ ປະທານກຳມະບານຮາກຖານພະແນກພາຍໃນນະຄອນຫຼວງວຽງຈັນ, ມີບັນດາຮອງປະທານ ແລະ ສະມາຊິກກຳມະບານເຂົ້າຮ່ວມ. ສະຫາຍ ບຸນຜະລິດ ຮົມວິໄລສຸກ ໄດ້ກ່າວວ່າ, ປັດຈຸບັນກຳມະບານຮາກຖານພະແນກພາຍໃນນະຄອນຫຼວງວຽງຈັນ ມີສະມາຊິກທັງໝົດ 35 ສະຫາຍ, ຍິງ 13 ສະຫາຍ, ໃນນີ້ໄປສຶກສາຕໍ່ສອງສະຫາຍ. ໄລຍະຜ່ານມາ, ກຳມະບານພະແນກພາຍໃນນະຄອນຫຼວງ ແມ່ນໄດ້ເຄື່ອນໄຫວເປັນປົກກະຕິ, ໂດຍສະເພາະດ້ານການເມືອງແນວຄິດ. ສະມາຊິກທຸກຄົນໄດ້ມີແນວຄິດອຸ່ນອຽງທຸ່ນທ່ຽງດີ, ຫ້າວຫັນເຮັດສຳເລັດໜ້າທີ່ຕາມຄວາມຮັບຜິດຊອບສູງ, ມີຄຸນທາດການເມືອງຢ່າງໜັກແໜ້ນ, ຈຳແນກໄດ້ມິດສັດຕູຢ່າງຈະແຈ້ງ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ມີຄວາມເປັນເອກະພາບ ແລະ ເຂົ້າໃຈເລິກເຊິ່ງຕໍ່ກັບແນວທາງນະໂຍບາຍຂອງພັກ, ລະບຽບການຂອງລັດ ແລະ ມີຄວາມຈົງຮັກພັກດີຕໍ່ພັກ, ຕໍ່ຊາດ, ຕໍ່ປະຊາຊົນ, ມີຄວາມຮັບຜິດຊອບສູງ ແລະ ສະກັດກັ້ນປາກົດການຫຍໍ້ທໍ້ໃນສັງຄົມ. ສະມາຊິກທຸກສະຫາຍໄດ້ສຸມເຫື່ອແຮງ ສະຕິປັນຍາ, ຄວາມຮູ້ຄວາມສາມາດ ແລະ ຫົວຄິດປະດິດສ້າງເຂົ້າໃນວຽກງານການເຄື່ອນໄຫວຂອງຕົນຢ່າງມີຄວາມຮັບຜິດຊອບສູງ. ວຽກງານວິຊາສະເພາະໄດ້ພ້ອມກັນຈັດຕັ້ງປະຕິບັດຂະບວນການແຂ່ງຂັນຫ້າເປັນເຈົ້າ ໂດຍຕິດພັນກັບວຽກງານວິຊາສະເພາະຂອງແຕ່ລະຂະແໜງການ, ສ້າງໃຫ້ສະມາຊິກກຳມະບານມີຄວາມຕື່ນຕົວເປັນເຈົ້າການໃນການພັດທະນາຕົນເອງຢ່າງຮອບດ້ານ ແລະ ຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ ໂດຍຜ່ານຂະບວນການແຂ່ງຂັນຫ້າເປັນເຈົ້າຂອງສະຫະພັນກຳມະບານລາວ, ແນໃສ່ສ້າງຄວາມເປັນເອກະພາບໃນການຊີ້ນຳນຳພາ, ຊຸກຍູ້ຕິດຕາມກວດກາ ແລະ ການປະເມີນຜົນການຈັດຕັ້ງຂໍ້ແຂ່ງຂັນຫ້າເປັນເຈົ້າ. ດ້ານວຽກງານອື່ນໆ ກໍໄດ້ເຄື່ອນໄຫວຕາມພາລະບົດບາດ ແລະ ຄວາມຮັບຜິດຊອບຂອງຕົນ. ຮອງລັດຖະມົນຕີກະຊວງການຕ່າງປະເທດໄດ້ຕ້ອນຮັບການເຂົ້າຢ້ຽມອຳລາຂອງກົງສຸນໃຫຍ່ແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳແຂວງຫຼວງພະບາງ. ໃນວັນທີ 17 ມິຖຸນາ 2025 ທີ່ກະຊວງການຕ່າງປະເທດ, ສະຫາຍນາງ ຟອງສະໝຸດ ອັນລາວັນ ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມອຳລາຂອງສະຫາຍນາງ ກຽວ ທິ ຮັງຟຸກ ກົງສຸນໃຫຍ່ແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳແຂວງຫຼວງພະບາງ ໃນໂອກາດສຳເລັດການປະຕິບັດໜ້າທີ່ການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດນີ້, ສະຫາຍນາງ ຟອງສະໝຸດ ອັນລາວັນ ກໍໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຊົມເຊີຍສະຫາຍນາງ ກຽວ ທິ ຮັງຟຸກ ທີ່ໄດ້ປະຕິບັດໜ້າທີ່ອັນມີກຽດຂອງຕົນດ້ວຍຜົນສຳເລັດອັນຈົບງາມ ຕະຫຼອດໄລຍະ 3 ປີ ກໍຄືປີ 2022 ຫາປີ 2025 ໂດຍສະເພາະແມ່ນຜົນງານໃນການເປັນຂົວຕໍ່ໃຫ້ແກ່ການພົວພັນຮ່ວມມືໃນຫຼາຍດ້ານ, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີອັນພິເສດ ແລະ ກໍການຮ່ວມມືຮອບດ້ານຂອງສອງປະເທດເວົ້າລວມ, ເວົ້າສະເພາະແມ່ນການເສີມຂະຫຍາຍການພົວພັນຮ່ວມມືລະຫວ່າງແປດແຂວງພາກເໜືອຂອງລາວ ກັບບັນດາແຂວງຕ່າງໆຂອງສາທາລະນະລັດສັງຄົມນິຍົມຫວຽດນາມ, ລວມທັງໄດ້ເອົາໃຈໃສ່ເຄື່ອນໄຫວຊີ້ນຳສະມາຄົມຫວຽດນາມຢູ່ບັນດາແຂວງພາກເໜືອຂອງລາວ ໃນການປະກອບສ່ວນເຂົ້າໃນການພັດທະນາທ້ອງຖິ່ນ, ການເຄົາລົບກົດໝາຍ ແລະ ລະບຽບຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ກໍຄືການປະກອບສ່ວນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືຂອງສອງປະເທດ. ໃນຕອນທ້າຍ, ສະຫາຍຮອງລັດຖະມົນຕີກະຊວງການຕ່າງປະເທດ ກໍຄືສະຫາຍນາງ ຟອງສະໝຸດ ອັນລາວັນ ກໍໄດ້ອວຍພອນໃຫ້ສະຫາຍກົງສຸນໃຫຍ່ ທ່ານນາງ ກຽວ ທິ ຮັງຟຸກ ປະສົບຜົນສຳເລັດໃນໜ້າທີ່ໃໝ່ ແລະ ເຊື່ອໝັ້ນຢ່າງໜັກແໜ້ນວ່າ ພາຍຫຼັງກັບຄືນປະເທດແລ້ວ, ສະຫາຍກົງສຸນໃຫຍ່ກໍຈະສືບຕໍ່ນຳໃຊ້ປະສົບການຄວາມສາມັກຄີຮັກແພງຂອງຕົນ ເພື່ອປະກອບສ່ວນເຂົ້າໃນການຊຸກຍູ້ການພົວພັນຮ່ວມມືລະຫວ່າງສອງປະເທດລາວ-ຫວຽດນາມ. ໃນໂອກາດດຽວກັນນີ້, ສະຫາຍກົງສຸນໃຫຍ່ ທ່ານນາງ ກຽວ ທິ ຮັງຟຸກ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນໃນຄັ້ງນີ້ ແລະ ສະແດງຄວາມຮູ້ບຸນຄຸນຕໍ່ພັກ, ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສະເພາະກໍແມ່ນກະຊວງການຕ່າງປະເທດ ທີ່ໄດ້ໃຫ້ຄວາມຮ່ວມມື ແລະ ອຳນວຍຄວາມສະດວກໃນດ້ານຕ່າງໆ, ເຊິ່ງໄດ້ເຮັດໃຫ້ການປະຕິບັດໜ້າທີ່ຂອງຕົນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຕະຫຼອດໄລຍະ 3 ປີທີ່ຜ່ານມາປະສົບຜົນສຳເລັດຢ່າງຈົບງາມ, ພ້ອມທັງໄດ້ສະແດງຄວາມເຊື່ອໝັ້ນວ່າຕົນເອງຈະສືບຕໍ່ປະກອບສ່ວນເຂົ້າໃນການຊຸກຍູ້ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ຫວຽດນາມ-ລາວ ໃຫ້ແຕກດອກອອກຜົນຍິ່ງໆຂຶ້ນ. ທ່ານຜູ້ຊົມທີ່ເຄົາລົບ, ວັນທີ 18 ມິຖຸນາຂອງທຸກໆປີ, ເຊິ່ງກໍເປັນວັນໜຶ່ງທີ່ສຳຄັນຂອງພະນັກງານທີ່ເຮັດວຽກກ່ຽວກັບຂະແໜງສາທາລະນະສຸກ, ນັ້ນກໍຄືວັນແພດລາວ, ເຊິ່ງປີນີ້ກໍແມ່ນຄົບຮອບ 60 ປີ. ລາຍລະອຽດຕິດຕາມໄດ້ຈາກລາຍງານ. ດຣ ສອນໄຊ ລາຊະວົງ ຜູ້ອຳນວຍການໂຮງໝໍມິດຕະພາບ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ວັນແພດລາວແມ່ນກົງກັບວັນທີ 18 ມິຖຸນາຂອງທຸກໆປີ, ເຊິ່ງວັນດັ່ງກ່າວນີ້ເປັນວັນທີ່ມີຄວາມໝາຍທາງປະຫວັດສາດ, ໄດ້ຖືກກຳນົດຂຶ້ນເພື່ອເປັນການລະນຶກເຖິງຜົນງານ ແລະ ສັນລະເສີນຄຸນງາມຄວາມດີຂອງແພດລາວໃນສະໄໝຕໍ່ສູ້ກູ້ຊາດ, ກໍຄືສະໄໝປົກປັກຮັກສາ ແລະ ພັດທະນາປະເທດຊາດ, ເພື່ອປຸກລະດົມມວນຊົນໃຫ້ເຫັນເຖິງຄວາມສຳຄັນ, ເຂົ້າໃຈ ແລະ ເປັນເຈົ້າການໃນການກັນພະຍາດ, ສົ່ງເສີມ ແລະ ຮັກສາສຸຂະພາບຂອງຕົນ, ຄອບຄົວ ແລະ ສັງຄົມ, ເປັນການລະນຶກເຖິງການກຳເນີດ, ເຕີບໃຫຍ່ຂະຫຍາຍຕົວຂອງວຽກງານຮັກສາສຸຂະພາບໃຫ້ແກ່ພໍ່ແມ່ປະຊາຊົນບັນດາເຜົ່າ, ການພັດທະນາບຸກຄະລາກອນສາທາລະນະສຸກ, ໂດຍສະເພາະແມ່ນຈາລຶກບຸນຄຸນຂອງແພດໝໍ ແລະ ພະນັກງານສາທາລະນະສຸກລາວ ທີ່ໄດ້ເສຍສະຫຼະ, ອຸທິດເຫື່ອແຮງ, ສະຕິປັນຍາເຂົ້າໃນການປະຕິບັດໜ້າທີ່ໃນແຕ່ລະໄລຍະ. ສະນັ້ນແລ້ວ ຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວເຮົານີ້ ກໍຖືວ່າໄດ້ກຳນົດໃຫ້ມີວັນແພດລາວມານີ້ ກໍແມ່ນວັນສຳຄັນສຳລັບບຸກຄະລາກອນທາງການແພດ ກໍຄືແພດໝໍໃນທົ່ວປະເທດ ເວົ້າລວມ ເວົ້າສະເພາະກໍແມ່ນຢູ່ໃນໂຮງໝໍມິດຕະພາບຂອງພວກເຮົາ ກໍແມ່ນໄດ້ມີຄວາມເອົາໃຈໃສ່ ແລະ ກໍສືບທອດບັນດາມູນເຊື້ອຂອງບັນດາແພດແຕ່ລະລຸ້ນແຕ່ລະຍຸກ ໂດຍສະເພາະກໍແມ່ນແພດທີ່ມີຜົນງານ ມີການເສຍສະຫຼະສູງໃນໄລຍະທີ່ຜ່ານມາ ເຮັດໃຫ້ອ້າຍເອື້ອຍນ້ອງພະນັກງານແພດໝໍໃນໂຮງໝໍມິດຕະພາບນີ້ ຖືເອົາເປັນບົດຮຽນ ຖືເອົາເປັນການຝຶກຝົນຫຼໍ່ຫຼອມຕົນເອງ ແລະ ກໍເປັນແບບຢ່າງໃຫ້ບັນດາອ້າຍເອື້ອຍນ້ອງພະນັກງານແພດໝໍພະຍາບານລຸ້ນໃໝ່ໆທີ່ເຂົ້າມາ ເພາະວ່າໃນປັດຈຸບັນ. ພ້ອມນັ້ນ, ຜູ້ອຳນວຍການໂຮງໝໍມິດຕະພາບຍັງໄດ້ຍົກໃຫ້ເຫັນເຖິງຄວາມເປັນມາຂອງແພດລາວ ນັບຕັ້ງແຕ່ສະໄໝຕໍ່ສູ້ຂອງພວກຈັກກະພັດຜູ້ຮຸກຮານຈົນເຖິງປັດຈຸບັນ. ພ້ອມນັ້ນກໍໄດ້ເນັ້ນໃຫ້ທ່ານໝໍ, ພະຍາບານ ເອົາໃຈໃສ່ຕໍ່ກັບວຽກງານການບໍລິການ ໃຫ້ມີຄຸນສົມບັດສິນທຳປະຕິວັດ, ມີຈັນຍາບັນຈັນຍາທຳ, ມາລະຍາດ, ທ່າທີ, ການຮັບໃຊ້ໃຫ້ສົມເປັນແພດປະຕິວັດໃນຍຸກປ່ຽນແປງໃໝ່ ແລະ ຍົກສູງຄຸນນະພາບການບໍລິການສາທາລະນະສຸກ ໂດຍການຫັນການບໍລິຫານຄຸ້ມຄອງໄປສູ່ລະບົບທັນສະໄໝ. ໂດຍຖືເອົາວັນສຳຄັນດັ່ງກ່າວນີ້ເປັນວັນໜຶ່ງ ຄື 18 ມິຖຸນານີ້ ເປັນວັນໜຶ່ງທີ່ໃຫ້ເປັນໂອກາດສຳລັບການເຕົ້າໂຮມ ການປຸກລະດົມອ້າຍເອື້ອຍນ້ອງພະນັກງານແພດໝໍ. ສຳລັບໂຮງໝໍມິດຕະພາບພວກເຮົາກໍຈະໄດ້ມີການຈັດເນາະ ສະເຫຼີມສະຫຼອງວັນແພດລາວປະຈຳປີ 2025 ນີ້ຂຶ້ນ ກະຄາດວ່າຈະແມ່ນໃນທ້າຍເດືອນນີ້. ສະນັ້ນແລ້ວ ພວກເຮົາກະ ພາຍຫຼັງທີ່ພວກເຮົາໄດ້ເຂົ້າຮ່ວມການສະເຫຼີມສະຫຼອງວັນແພດລາວທີ່ຈັດຂຶ້ນໂດຍກະຊວງສາທາລະນະສຸກ, ອັນນັ້ນກະແມ່ນພວກເຮົາຈະໄດ້ສືບຕໍ່ລົງມາຈັດຕັ້ງຢູ່ໃນກົມກອງ ກໍຄືບັນດາພະແນກການຂອງພວກເຮົາໃນໂຮງໝໍ ເພື່ອເຮັດໃຫ້ອ້າຍເອື້ອຍນ້ອງພະນັກງານແພດໝໍນີ້ໄດ້ຮັບຮູ້ຮັບເຫັນປະຫວັດຄວາມເປັນມາຂອງການກຳເນີດເກີດຂຶ້ນ ແລະ ການເຄື່ອນໄຫວໃນໄລຍະທີ່ຜ່ານມາ. ເນື່ອງໃນໂອກາດວັນແພດລາວ 18 ມິຖຸນານີ້ ຂໍອວຍພອນໄຊອັນປະເສີດ ອັນສູງສົ່ງມາເຖິງບັນດາການນຳພາກລັດ ກໍຄືແພດໝໍຜູ້ອາວຸໂສທີ່ເປັນການນຳ, ແພດໝໍຜູ້ອາວຸໂສ ຜູ້ຊ່ຽວຊານ ຜູ້ຊຳນານງານ ຢູ່ໃນອະດີດ ກໍຄືປັດຈຸບັນ. ຂໍໃຫ້ບັນດາທ່ານຈົ່ງມີສຸຂະພາບແຂງແຮງ ແລະ ສືບຕໍ່ເປັນຮົ່ມໂພຮົ່ມໄຊໃຫ້ບັນດາແພດໝໍລຸ້ນໜຸ່ມ ລຸ້ນລູກລຸ້ນຫຼານໃນປັດຈຸບັນນີ້. ດັ່ງນັ້ນ ກະອີກເທື່ອໜຶ່ງ ກະອວຍພອນໄຊໃຫ້ບັນດາອ້າຍເອື້ອຍນ້ອງພະນັກງານແພດໝໍໃນໂຮງໝໍທັງໝົດ ຈົ່ງມີສຸຂະພາບແຂງແຮງ, ປະຕິບັດໜ້າທີ່ການເມືອງເຖິງວ່າຈະຫຍຸ້ງຍາກ ແລະ ສັບສົນໜັກໜ່ວງ, ແຕ່ພວກເຮົາກໍຖືວ່າເປັນວຽກງານອັນໜຶ່ງທີ່ມີກຽດ ແລະ ເປັນວຽກງານອັນໜຶ່ງທີ່ພວກເຮົາໄດ້ຕັດສິນໃຈເຂົ້າມາຢູ່ໃນເປັນນັກຮົບເສື້ອຂາວ. ໃນທຸກໆປີ, ບັນດາຂະແໜງສາທາລະນະສຸກທົ່ວປະເທດກໍໄດ້ຈັດກິດຈະກຳຕ່າງໆ ເພື່ອເປັນການສະເຫຼີມສະຫຼອງວັນດັ່ງກ່າວ, ໂດຍຈຸດປະສົງກໍເພື່ອໃຫ້ພະນັກງານແພດໝໍໄດ້ຮັບຮູ້ເຂົ້າໃຈເຖິງຄວາມໝາຍຄວາມສຳຄັນຂອງວັນແພດລາວຢ່າງເລິກເຊິ່ງ, ເພື່ອໃຫ້ພະນັກງານແພດໝໍໄດ້ຮ່ຳຮຽນ ແລະ ນຳເອົາແບບຢ່າງທີ່ດີຂອງພະນັກງານແພດໝໍໃນຮຸ່ນກ່ອນມາຜັນຂະຫຍາຍເຂົ້າໃນວຽກງານຕົວຈິງຢ່າງມີປະສິດທິຜົນ. ການຈັດພິທີສະເຫຼີມສະຫຼອງວັນແພດລາວ ແມ່ນມີຄວາມໝາຍສຳຄັນທີ່ສຸດຕໍ່ກັບພະນັກງານແພດໝໍ, ເວົ້າລວມກໍຄືພະນັກງານຂະແໜງສາທາລະນະສຸກ. ພະນັກງານສາທາລະນະສຸກເປັນບຸກຄະລາກອນທີ່ມີຄວາມຫ້າວຫັນ, ເປັນແບບຢ່າງ ແລະ ອອກແຮງຝຶກຝົນຫຼໍ່ຫຼອມສ້າງຕົນເອງໃຫ້ພຽບພ້ອມໄປດ້ວຍຄຸນສົມບັດ, ຈັນຍາທຳວິຊາຊີບ ແລະ ຄວາມຊຳນານງານທາງດ້ານວິຊາສະເພາະ ເພື່ອກາຍເປັນແພດແຫ່ງຊາດ ແລະ ແພດປະຊາຊົນຢ່າງສົມກຽດ, ສັກສີວ່າເປັນນັກຮົບເສື້ອຂາວປະຕິວັດຂອງພັກ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ກ່ອນໜ້ານີ້ 60 ປີ ຄືວັນທີ 18 ມິຖຸນາ, ສູນກາງພັກ ແລະ ແນວລາວຮັກຊາດ ໄດ້ຕົກລົງແຍກຂະແໜງສາທາລະນະສຸກອອກເປັນສອງການຈັດຕັ້ງ ຄືເສນາຮັກເພື່ອຮັບໃຊ້ກອງທັບ ແລະ ສາທາລະນະສຸກສູນກາງເພື່ອຮັບໃຊ້ພົນລະເຮືອນ ແລະ ນັ້ນກໍເປັນຈຸດເລີ່ມຕົ້ນຂອງວັນແພດລາວ 18 ມິຖຸນາ. ຕິດຕາມໄດ້ຈາກລາຍງານພິເສດ 60 ປີວັນແພດລາວ. ວັນແພດລາວກຳເນີດຂຶ້ນຜ່ານຂະບວນວິວັດແຫ່ງການເຕີບໃຫຍ່ຂະຫຍາຍຕົວຂອງການປະຕິວັດ, ຕິດພັນກັບຂະບວນການຕໍ່ສູ້ກູ້ຊາດແຕ່ລະໄລຍະ, ໂດຍສະເພາະໄລຍະທີ່ກະແສຟອງຂອງຂະບວນການຕໍ່ສູ້ຕ້ານຈັກກະພັດລ່າເມືອງຂຶ້ນ ທັງແບບເກົ່າ ແລະ ແບບໃໝ່ ທີ່ແຜ່ວົງກວ້າງອອກທົ່ວປະເທດ, ເຂດປົດປ່ອຍກໍນັບມື້ນັບຂະຫຍາຍຕົວ, ເຊິ່ງໄລຍະນັ້ນແພດໝໍແມ່ນນອນຢູ່ໃນການຈັດຕັ້ງຂອງເສນາຮັກ, ເຮັດໜ້າທີ່ໃນການຮັກສາ, ປິ່ນປົວພະຍາດ ແລະ ບາດແຜໃຫ້ແກ່ພະນັກງານນັກຮົບ ແລະ ປະຊາຊົນຢ່າງບໍ່ຮູ້ອິດຮູ້ເມື່ອຍ. ຕໍ່ມາສູນກາງພັກໄດ້ມີນະໂຍບາຍສ້າງເຂດປົດປ່ອຍໃຫ້ເປັນລັດໜຶ່ງ. ໃນວັນທີ 18 ມິຖຸນາ 1965 ສູນກາງພັກ ແລະ ແນວລາວຮັກຊາດ ຈຶ່ງໄດ້ຕົກລົງແຍກຂະແໜງການສາທາລະນະສຸກອອກເປັນສອງການຈັດຕັ້ງຄື ເສນາຮັກ ເພື່ອຮັບໃຊ້ກອງທັບ ແລະ ສາທາລະນະສຸກສູນກາງ ເພື່ອຮັບໃຊ້ພົນລະເຮືອນ. ທ່ານປະທານໄກສອນ ຜູ້ນຳທີ່ແສນເຄົາລົບຮັກ ໄດ້ກ່າວໃນຕອນທ້າຍຂອງກອງປະຊຸມສາທາລະນະສຸກທົ່ວປະເທດຄັ້ງທີ 2 ວັນທີ 11 ມີນາ 1965 ວ່າ ຈະສະເໜີຄະນະເລຂາທິການສູນກາງພັກ ແລະ ສະພາລັດຖະມົນຕີ ເລືອກເອົາມື້ໃດມື້ໜຶ່ງທີ່ມີຄວາມໝາຍປະຫວັດສາດ ເປັນວັນແພດລາວ. ຈາກແນວຄິດຊີ້ນຳຂອງປະທານໄກສອນ ພົມວິຫານ ແລະ ເຫດຜົນທີ່ໄດ້ກ່າວມາຂ້າງເທິງນັ້ນ, ກະຊວງສາທາລະນະສຸກໄດ້ນຳສະເໜີລັດຖະບານ ແລະ ສະພາແຫ່ງຊາດຊຸດທີ 7 ແລະ ໄດ້ຮັບການເຫັນດີໃຫ້ບັນຈຸເຂົ້າໃນກົດໝາຍປິ່ນປົວສະບັບປັບປຸງເລກທີ 58/ສພຊ ລົງວັນທີ 24 ທັນວາ 2014 ໝວດ 10 ມາດຕາ 76 ໂດຍກຳນົດເອົາວັນທີ 18 ມິຖຸນາເປັນວັນແພດລາວ. ວັນແພດລາວແມ່ນວັນໜຶ່ງທີ່ເປັນປະຫວັດສາດອັນລ້ຳຄ່າຂອງຂະແໜງການສາທາລະນະສຸກ, ເປັນວັນສ້າງຂະບວນການກິດຈະກຳຕ່າງໆ ເພື່ອລະນຶກເຖິງຜົນງານ ແລະ ຍ້ອງຍໍສັນລະເສີນຄຸນງາມຄວາມດີຂອງແພດລາວໃນສະໄໝຕໍ່ສູ້ກູ້ຊາດ, ກໍຄືສະໄໝປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ການສະເຫຼີມສະຫຼອງວັນແພດລາວ 18 ມິຖຸນາ ເປັນການປຸກຈິດສຳນຶກໃຫ້ແກ່ພະນັກງານແພດໝໍ, ພະຍາບານ, ພະນັກງານສາທາລະນະສຸກລາວ ຮູ້ສືບທອດຮ່ຳຮຽນເອົາແບບຢ່າງອັນດີງາມຂອງແພດໝໍ ແລະ ພະນັກງານສາທາລະນະສຸກຮຸ່ນກ່ອນ, ອອກແຮງຝຶກຝົນຫຼໍ່ຫຼອມສ້າງຕົນເອງໃຫ້ພຽບພ້ອມໄປດ້ວຍຄຸນສົມບັດສິນທຳປະຕິວັດ, ຈັນຍາທຳວິຊາຊີບ ແລະ ຄວາມຊຳນານງານດ້ານວິຊາສະເພາະ ເພື່ອກາຍເປັນແພດແຫ່ງຊາດ ແລະ ແພດປະຊາຊົນຢ່າງສົມກຽດສັກສີ, ເປັນນັກຮົບເສື້ອຂາວປະຕິວັດຂອງພັກ. ວັນແພດລາວແມ່ນວັນທີ່ມີຄວາມໝາຍສຳຄັນຕໍ່ວົງການແພດລາວ ເພື່ອລະນຶກເຖິງການກຳເນີດ, ການເຕີບໃຫຍ່, ຂະຫຍາຍຕົວຂອງວຽກງານສາທາລະນະສຸກ, ການຮັກສາສຸຂະພາບຂອງພໍ່ແມ່ປະຊາຊົນບັນດາເຜົ່າ ແລະ ການພັດທະນາບຸກຄະລາກອນສາທາລະນະສຸກ, ທັງເປັນການຈາລຶກບຸນຄຸນຕໍ່ແພດໝໍ ແລະ ພະນັກງານສາທາລະນະສຸກລາວ ທີ່ໄດ້ເສຍສະຫຼະອຸທິດສະຕິປັນຍາ ແລະ ເຫື່ອແຮງ ເປັນເຈົ້າການໃນການປະຕິບັດໜ້າທີ່ເຂົ້າໃນການປິ່ນປົວໃນແຕ່ລະໄລຍະ, ເພື່ອສ້າງໂອກາດໃຫ້ແພດໝໍ ແລະ ພະນັກງານສາທາລະນະສຸກໄດ້ທົບທວນວຽກງານໃຫຍ່ດ້ານສາທາລະນະສຸກຂອງພັກ ເພື່ອເຊີດຊູກຽດສັກສີ, ສະຖາບົດບາດ ແລະ ຄຸນງາມຄວາມດີຂອງແພດໝໍ ແລະ ພະນັກງານສາທາລະນະສຸກລາວຕໍ່ສັງຄົມ ແລະ ປະເທດຊາດ. ທີ່ສຳຄັນແມ່ນການສືບຕໍ່ພາລະກິດໃນການປິ່ນປົວຮັກສາສຸຂະພາບທົ່ວປວງຊົນຢ່າງທົ່ວເຖິງ. ພ້ອມດຽວກັນນັ້ນ ກໍເປັນການສົ່ງຕໍ່ມູນເຊື້ອຂອງພະນັກງານແພດໝໍ, ພະຍາບານຮຸ່ນກ່ອນ ໃຫ້ແກ່ພະນັກງານແພດໝໍ, ພະຍາບານຮຸ່ນສືບທອດ ໃຫ້ຮ່ຳຮຽນເອົາແບບຢ່າງອັນດີງາມ ແລະ ອອກແຮງຝຶກຝົນຫຼໍ່ຫຼອມສ້າງຕົນເອງ ໃຫ້ກາຍເປັນແພດໝໍທີ່ພຽບພ້ອມໄປດ້ວຍຄຸນສົມບັດ, ຈັນຍາທຳວິຊາຊີບ ແລະ ຄວາມຊຳນານງານດ້ານວິຊາສະເພາະ ໃຫ້ສົມກຽດສັກສີວ່າເປັນນັກຮົບເສື້ອຂາວປະຕິວັດຂອງພັກ, ຂອງຊາດ ແລະ ຂອງທົ່ວປວງຊົນ. ຕະຫຼອດ 60 ປີ, ການແພດລາວໄດ້ເຕີບໃຫຍ່ຂະຫຍາຍຕົວໄປຄຽງຄູ່ກັບການພັດທະນາຂະແໜງການອື່ນໆ. ພະນັກງານແພດໝໍຍາມໃດກໍບໍ່ເຄີຍຢຸດການພັດທະນາຕົນເອງທາງດ້ານວິຊາຊີບ, ຈັນຍາບັນ, ຈັນຍາທຳ ເພື່ອພັດທະນາວົງການແພດລາວໃຫ້ເປັນກຳລັງຫຼັກແຫຼ່ງທີ່ສຳຄັນ, ເປັນນັກຮົບເສື້ອຂາວຂອງພັກ ໃນການບໍລິການຮັບໃຊ້ເບິ່ງແຍງປິ່ນປົວຮັກສາສຸຂະພາບໃຫ້ພະນັກງານນັກຮົບ ແລະ ປະຊາຊົນລາວບັນດາເຜົ່າ. ພວກເຮົາມາຕໍ່ທີ່ຊາວແຂວງອຸດົມໄຊ. ພວກເຮົາໄດ້ເອີ່ຍກັນຕອນຕົ້ນລາຍການແລ້ວວ່າ ຈະໄດ້ຮັບການຜ່າຕັດແຄ່ງຕາຂຸ້ນໂດຍບໍ່ເສຍຄ່າ. ເຈົ້າ. ອັນນີ້ກໍເປັນຂ່າວດີໃຫ້ກັບຊາວແຂວງອຸດົມໄຊເນາະ, ຄືບັນດາທ່ານຊາວແຂວງອຸດົມໄຊ ຫຼືວ່າແຂວງໃກ້ຄຽງ ຜູ້ໃດທີ່ວ່າມີບັນຫາດ້ານສາຍຕາຂຸ້ນ ແລະ ກໍມີຄວາມສົນໃຈຢາກຮັບການກວດ ແລະ ຜ່າຕັດແກ້ນຕາຂຸ້ນໂດຍບໍ່ເສຍຄ່າ ສາມາດຮັບການບໍລິການໄດ້ທີ່ໂຮງໝໍແຂວງອຸດົມໄຊ ເລີ່ມຕັ້ງແຕ່ວັນທີ 19 ຫາວັນທີ 25 ມິຖຸນານີ້ ໂດຍທີມແພດໝໍແຂວງອຸດົມໄຊຮ່ວມມືກັບ The Fred Hollows Foundation ເພື່ອຈະມາຊ່ວຍແກ້ໄຂບັນຫານີ້ໃຫ້ແກ່ທ່ານເນາະ. ພະຍາດສາຍຕາຂຸ້ນ ຫຼືວ່າແກ່ນຕາຂຸ້ນ ຈະມີອາການເປັນໄປຢ່າງຊ້າໆ ບໍ່ເຈັບປວດ ແລະ ເຮັດໃຫ້ສາຍຕາ ເວລາເບິ່ງເຫັນນີ້ກໍເລີ່ມບໍ່ຈະແຈ້ງລະ ເລີ່ມຄ່ອຍໆຫຼຸດລົງໄປເນາະ ຕາມອາຍຸການຫັ້ນ. ແຕ່ແກ່ນຕາຂຸ້ນຍັງເກີດຈາກສະພາບແກ່ນຕາທີ່ມີການປ່ຽນແປງ ແລະ ຍັງເປັນສາເຫດເຮັດໃຫ້ຄົນຕາບອດອີກໄດ໋ເນາະ ຖ້າບໍ່ໄດ້ຮັບການປິ່ນປົວໃຫ້ຖືກວິທີ. ສ່ວນຫຼາຍກໍຈະເຫັນວິທີການຜ່າຕັດ ແລ້ວກໍໃສ່ແກ່ນຕາທຽມ. ຖ້າວ່າຊ້າແລ້ວອາດຈະສ່ຽງຕໍ່ການຕາບອດໄດ້ເນາະ. ເຊິ່ງປັດໄຈທີ່ພາໃຫ້ເປັນພະຍາດແກ່ນຕາຂຸ້ນ ເພິ່ນແຈ້ງມາວ່າ ອັນທີໜຶ່ງແມ່ນເບົາຫວານ. ເຈົ້າ ເບົາຫວານ, ມີອາການອັກເສບຕາ, ມີຄອບຄົວທີ່ເປັນແກ່ນຕາຂຸ້ນ ລັກສະນະຄືເປັນກຳມະພັນຫັ້ນນະ. ເຈົ້າ ເນາະ ກໍມີອາການນີ້ໄດ້. ການໃກ້ຊິດກັບຄວັນໄຟຫຼາຍເກີນໄປ, ການສຳຜັດກັບແສງແດດທີ່ກ້າ ແລະ ບໍ່ໃສ່ແວ່ນປ້ອງກັນ ແລະ ອື່ນໆ. ອັນນີ້ຖືວ່າເຫັນ ອັນນີ້ແວ່ນກັນແສງນີ້ຫຼາຍຄົນຕ້ອງໄດ້ໃຊ້ເດ້ ບໍ່ປະໝາດເນາະ. ແຕ່ວ່າປະຊາຊົນຈຳນວນໜຶ່ງທີ່ເພິ່ນເຮັດວຽກຫຼັງໂຊຟາເນາະ ບາງເທື່ອກະຕານີ້ກໍແນມແດດຈ່າງປ່າງນີ້ກໍອາດຈະບໍ່ໄດ້ໃສ່ກໍມີ. ເຈົ້າ ເພິ່ນບໍ່ຖະໜັດ ເພິ່ນບໍ່ລຶ້ງເດ້ເນາະ. ເຈົ້າ ອາດຈະມີຄວາມສ່ຽງ. ສະນັ້ນ ໃຜທີ່ມີບັນຫາສາຍຕາບໍ່ຈະແຈ້ງ ຫຼືວ່າແກ່ນຕາຂຸ້ນນີ້ ກໍເຂົ້າໄປຫາເພິ່ນໄດ້ເນາະ ເພິ່ນປິ່ນປົວໃຫ້ໂດຍບໍ່ເສຍຄ່າ. ກໍຖືວ່າເປັນຂ່າວດີໃຫ້ກັບພໍ່ແມ່ພີ່ນ້ອງທາງແຂວງອຸດົມໄຊ. ສຸຂະພາບຕາກໍສຳຄັນ ເພາະວ່າເຮົາມີດວງຕາຢູ່ຄູ່ດຽວເທົ່ານັ້ນ. ຖ້າເຮົາບໍ່ໃຊ້ຢ່າງທະນຸຖະໜອມເນາະ ໃຊ້ສາຍຕາຫຼາຍເກີນໄປ ເຊັ່ນວ່າການຢູ່ກັບຈໍ ກັບແສງໂທລະສັບມືຖື ຫຼືວ່າບ່ອນແຈ້ງໆ ເຈົ້າ ມອດໄຟມືດໆ ແລ້ວເບິ່ງແສງແຈ້ງໆນີ້ກໍມີຄວາມສ່ຽງ. ສະນັ້ນ ຖ້າວ່າມີບັນຫາຫຍັງກ່ຽວກັບສຸຂະພາບຂອງຕາແລ້ວ ກໍຕ້ອງພົບແພດໝໍດີທີ່ສຸດເນາະ ໃຫ້ຮູ້ວ່າສາເຫດເກີດຈາກຫຍັງ, ວິທີການປ້ອງກັນ ຫຼືວ່າຮັກສາຈະເຮັດແນວໃດ. ຈາກວຽກງານສຸຂະພາບຕາ, ພວກເຮົາຍັງຢູ່ກັບຂະແໜງການສາທາລະນະສຸກ ກໍຄືວຽກງານສຸຂະພາບ. ມາຕໍ່ທີ່ກິດຈະກຳກວດພະຍາດ ແລະ ມອບເຄື່ອງຊ່ວຍເຫຼືອໃຫ້ແກ່ປະຊາຊົນ ໂດຍທາງຄະນະອາສາສະໝັກຊາວໜຸ່ມລະດູແລ້ງນະຄອນໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມ ເພິ່ນໄດ້ມີການຈັດກິດຈະກຳກວດພະຍາດ ແລະ ກໍຈ່າຍຢາ ໂດຍບໍ່ເສຍຄ່າໃຫ້ກັບປະຊາຊົນ ຢູ່ບ້ານໃຫຍ່ອຸດົມ ເມືອງໄຊເສດຖາ ແຂວງອັດຕະປື ໃນເມື່ອອາທິດທີ່ຜ່ານມານີ້. ນຳໂດຍສະຫາຍ ເລືອງ ຊີເຢິນ ເຊິ່ງເປັນຮອງຫົວໜ້າຄະນະຊາວໜຸ່ມອາສາສະໝັກລະດູແລ້ງສີແດງ ນະຄອນໂຮຈິມິນ ພ້ອມດ້ວຍທີມງານ, ໂດຍໄດ້ຮັບການຕ້ອນຮັບຈາກຄະນະນຳຂອງທາງເມືອງໄຊເສດຖາ ແລະ ປະຊາຊົນບ້ານໃຫຍ່ອຸດົມ. ການສ້າງກິດຈະກຳດັ່ງກ່າວນີ້ກໍເພື່ອເປັນການສົ່ງເສີມຮັກສາສຸຂະພາບໃຫ້ແກ່ປະຊາຊົນ ໃຫ້ໄດ້ເຂົ້າເຖິງການກວດສຸຂະພາບ ພ້ອມທັງແຈກຢາຍຢາໃຫ້ແກ່ແຕ່ລະຄົນ ເພື່ອນຳໄປກິນໃນເວລາທີ່ເຈັບເປັນ ກໍເພື່ອຮັກສາສຸຂະພາບ. ການສ້າງກິດຈະກຳຄັ້ງນີ້ແມ່ນມີຜູ້ເຂົ້າຮ່ວມຮັບກວດພະຍາດ ແລະ ກໍຮັບຢາທັງໝົດແມ່ນ 432 ຄົນ, ໃນນັ້ນກໍເປັນຍິງ 274 ຄົນ, ເດັກນ້ອຍ 98 ຄົນ, ແລະ ກໍມີ ນອກນັ້ນກໍຈະມີທາງຄະນະອາສາສະໝັກຊາວໜຸ່ມ ເພິ່ນກໍຍັງໄດ້ມີການມອບເຄື່ອງບັນເທົາທຸກໃຫ້ແກ່ຄອບຄົວທຸກຍາກຈຳນວນ 50 ຖົງ ແລະ ກໍມອບອຸປະກອນການຮຽນໃຫ້ກັບນ້ອງນ້ອຍເຍົາວະຊົນຈຳນວນ 50 ຖົງ ພ້ອມກັບການຈັດກິດຈະກຳແຕ້ມຮູບລະບາຍສີ, ຮ້ອງເພງ ແລະ ກໍກິດຈະກຳອື່ນໆ ຮ່ວມກັບເຍົາວະຊົນຢູ່ທີ່ເມືອງໄຊເສດຖາ. ນອກນັ້ນກໍຍັງໄດ້ມີການຈັດຝຶກອົບຮົມກ່ຽວກັບວຽກງານກະສິກຳໃຫ້ແກ່ປະຊາຊົນບ້ານໃຫຍ່ອຸດົມ ໃນຫົວຂໍ້ວຽກງານປູກຝັງ ແລະ ການປິ່ນປົວສັດ ໂດຍມີຜູ້ເຂົ້າຮ່ວມຝຶກອົບຮົມທັງໝົດແມ່ນ 46 ຄົນ, ຍິງ 24 ຄົນ ເພື່ອເປັນການສົ່ງເສີມທັກສະດ້ານຄວາມຮູ້ຄວາມສາມາດດ້ານວິຊາການກ່ຽວກັບການປູກ, ການລ້ຽງ ແລະ ການປິ່ນປົວສັດໃຫ້ແກ່ປະຊາຊົນໃນເຂດດັ່ງກ່າວ ເພື່ອນຳໄປໝູນໃຊ້ເຂົ້າໃນຕົວຈິງ. ແລະ ໃນໂອກາດດັ່ງກ່າວນີ້ ທາງຄະນະຊາວໜຸ່ມອາສາສະໝັກລະດູແລ້ງສີແດງ ນະຄອນໂຮຈິມິນ ກໍໄດ້ມີການມອບແນວພັນພືດຈຳນວນໜຶ່ງ ໃຫ້ກັບປະຊາຊົນຜູ້ທີ່ເຂົ້າຮ່ວມຝຶກອົບຮົມຕື່ມອີກ. ໂອ້ ຖືວ່າເປັນກິດຈະກຳທີ່ດີຫຼາຍ, ເຈົ້າ ເປັນການຮັດແໜ້ນຄວາມສາມັກຄີລະຫວ່າງສອງປະເທດ ລາວ-ຫວຽດນາມ ກໍຖືເປັນການໄດ້ຮັບການຊ່ວຍເຫຼືອອີກແບບໜຶ່ງ ເຈົ້າ ໃຫ້ກັບປະຊາຊົນຢູ່ທາງແຂວງອັດຕະປື. ເວົ້າສະເພາະກໍແມ່ນປະຊາຊົນທາງບ້ານໃຫຍ່ອຸດົມ. ຂະແໜງສາທາຍັງມີຂ່າວອີກຂ່າວໜຶ່ງໜ້າສົນໃຈ. ເຈົ້າ ພວກເຮົາໄດ້ເອີ່ຍໄວ້ໃນຕອນຕົ້ນລາຍການເລື່ອງການກຳຈັດຍຸງລາຍຫັ້ນນະເນາະ. ເພິ່ນມີໂຄງການທີ່ປ່ອຍຍຸງໂບວັກເຄຍ ເຈົ້າ ເພື່ອໄປເຮັດໃຫ້ຍຸງລາຍນີ້ມັນຫຼຸດຜ່ອນລົງ. ໂອ້ ມັນເປັນຈັ່ງໃດເນາະ ອັນນີ້ເນາະ. ເຈົ້າ ຫຼາຍທ່ານກໍຢາກຮູ້ເນາະ, ມາຕິດຕາມນຳກັນ. ຂະແໜງສາທາຮ່ວມກັບອົງການສາກົນ ກະກຽມການປ່ອຍຍຸງໂບວັກເຄຍ ຫຼຸດຜ່ອນການສົ່ງເຊື້ອພະຍາດໄຂ້ຍຸງລາຍ. ເນື່ອງໃນໂອກາດວັນຕ້ານໄຂ້ຍຸງອາຊຽນ ທີ່ຈະມາເຖິງໃນເດືອນກໍລະກົດ 2025 ນີ້, ອົງການຊ່ວຍເຫຼືອເດັກສາກົນປະຈຳລາວ ພາຍໃຕ້ການເສີມຂະຫຍາຍໂຄງການຫຼຸດຜ່ອນການສົ່ງເຊື້ອພະຍາດໄຂ້ຍຸງລາຍ ໂດຍການນຳໃຊ້ຍຸງໂບວັກເຄຍຢູ່ປະເທດລາວ ທີ່ໄດ້ເລີ່ມຈັດຕັ້ງປະຕິບັດງານມາ ຜ່ານມານັ້ນ ໂດຍຜ່ານການຮ່ວມມືກັບ ກົມຄວບຄຸມພະຍາດຕິດຕໍ່ ກະຊວງສາທາລະນະສຸກ, ເຊິ່ງປັດຈຸບັນທີມງານດັ່ງກ່າວກຳລັງດຳເນີນການຝຶກອົບຮົມຢ່າງຮອບດ້ານໃຫ້ແກ່ພະນັກງານສາທາແຕ່ລະຂັ້ນ ເພື່ອກະກຽມຄວາມພ້ອມສຳລັບການປ່ອຍຍຸງໂບວັກເຄຍ ແນໃສ່ເພື່ອຫຼຸດຜ່ອນການສົ່ງເຊື້ອພະຍາດໄຂ້ຍຸງລາຍຢູ່ລາວຢ່າງເປັນທາງການໃນເດືອນກໍລະກົດ 2025 ນີ້. ສຳລັບໂຄງການຫຼຸດຜ່ອນການສົ່ງເຊື້ອພະຍາດໄຂ້ຍຸງລາຍ ໂດຍການນຳໃຊ້ຍຸງໂບວັກເຄຍ ແມ່ນໄດ້ຮັບການສະໜັບສະໜູນຈາກລັດຖະບານອົດສະຕາລີ ແລະ ໂຄງການຄວບຄຸມປະຊາກອນຍຸງໂລກ. ສຳລັບການປ່ອຍຍຸງທີ່ຈະມາເຖິງນີ້ ໄດ້ກຳນົດໃຫ້ມີອັດຕາການຍອມຮັບຈາກສາທາລະນະຊົນຫຼາຍກວ່າ 60% ແລະ ການປະເມີນຜົນຕ່າງໆກຳລັງດຳເນີນການ ແລະ ຄາດວ່າຈະບັນລຸເປົ້າໝາຍຕາມເປົ້າໝາຍທີ່ວາງໄວ້ ໂດຍອີງຕາມການຍອມຮັບຈາກສາທາລະນະຊົນທີ່ສູງເຖິງ 99% ເຊິ່ງໄດ້ບັນທຶກໄວ້ໃນໄລຍະທີ 1 ຂອງການປ່ອຍຍຸງໃນປີ 2023. ໂຕນີ້ພວກເຮົາເຄີຍນຳສະເໜີມາແລ້ວເດ້. ເຈົ້າ. ປະຊາຊົນສ່ວນໃຫຍ່ນີ້ເຫັນດີເດ້ ເພິ່ນແຈ້ງມາ 99 ກວ່າສ່ວນຮ້ອຍເລີຍ ວ່າຍຸງນີ້ຈະສາມາດໄປຈັດການຍຸງລາຍ ຫຼືວ່າຫຼຸດຜ່ອນປະຊາກອນຍຸງລາຍໄດ້. ເຈົ້າ. ຄືເອກະສານຢູ່ບ້ານທາດຫຼວງນີ້ ເພິ່ນກໍເຮັດຄືກັນ ມີໂຄງການທີ່ເຂົ້າມາ ແຕ່ວ່າປັດຈຸບັນນີ້ກໍຍັງມີຍຸງລາຍຢູ່. ເຈົ້າ. ເຮົາກໍບໍ່ຮູ້ວ່າມີເຊື້ອຫຼືບໍ່ມີເຊື້ອ ແຕ່ພາບລວມຄືຖືວ່າໄດ້ຜົນທີ່ດີ ຕາມເພິ່ນແຈ້ງມາເນາະ. ເຈົ້າ. ບັດນີ້ເພິ່ນແຈ້ງມາວ່າໃນທ້າຍເດືອນພຶດສະພາຜ່ານມາ ພາກສ່ວນດັ່ງກ່າວເນາະ ຍັງໄດ້ສຳເລັດການຝຶກອົບຮົມຄູຝຶກຢ່າງຮອບດ້ານ ໃນການເສີມສ້າງຄວາມຮູ້ຂອງພະນັກງານສາທາ ກ່ຽວກັບພະຍາດໄຂ້ຍຸງລາຍ, ລວມທັງການອະທິບາຍຂັ້ນຕອນການປ່ອຍຍຸງ, ລະບຸຈຸດແຈກຢາຍພາຊະນະປ່ອຍຍຸງທີ່ເໝາະສົມ ແລະ ໃຫ້ການຝຶກອົບຮົມການນຳໃຊ້ແອັບພລິເຄຊັນລະບົບແຜນທີ່ ແລະ ການລາຍງານຂໍ້ມູນການປ່ອຍສຳລັບໃນນະຄອນຫຼວງວຽງຈັນ. ທ່ານນາງ ຄຳຫຼ້າ ເພົ້າດາວັນ ຫົວໜ້າຂະແໜງຄວບຄຸມພະຍາດຕິດຕໍ່ ພະແນກສາທາລະນະສຸກນະຄອນຫຼວງ ໄດ້ກ່າວວ່າ ພະນັກງານສາທາ ແລະ ພາກສ່ວນກ່ຽວຂ້ອງໄດ້ຮັບການຝຶກອົບຮົມລະອຽດ ເພື່ອກະກຽມຄວາມພ້ອມໃນການຄວບຄຸມພະຍາດໄຂ້ຍຸງລາຍ ດ້ວຍວິທີການປ່ອຍຍຸງໂບວັກເຄຍ ຢູ່ 164 ບ້ານ ຂອງເຈັດເມືອງໃນນະຄອນຫຼວງວຽງຈັນ. ປັດຈຸບັນທີມງານມີຄວາມພ້ອມທີ່ຈະນຳພາການຝຶກອົບຮົມທີ່ສຳຄັນໃຫ້ແກ່ອາສາສະໝັກສາທາລະນະສຸກຂອງບ້ານ ຈຳນວນ 228 ທ່ານ. ການຝຶກອົບຮົມແມ່ນໃຊ້ຮູບແບບການອົບຮົມແບບຕໍ່ເນື່ອງເດ້ເນາະ ເຊິ່ງມີຄວາມສຳຄັນຢ່າງຍິ່ງຕໍ່ການສ້າງຄວາມເຂັ້ມແຂງໃນລະດັບຊຸມຊົນ ເພື່ອຕ້ານພະຍາດໄຂ້ຍຸງລາຍ ແລະ ກະກຽມປ່ອຍຍຸງໂບວັກເຄຍ ທີ່ກຳລັງຈະຈັດຕັ້ງປະຕິບັດໃນໄລຍະມໍ່ໆນີ້. ຄືພະຍາດໄຂ້ຍຸງລາຍແມ່ນສິ່ງທີ່ທ້າທາຍດ້ານສາທາລະນະສຸກທີ່ສຳຄັນຂອງປະເທດລາວເຮົາ, ໂດຍມີຈຳນວນຜູ້ປ່ວຍເພີ່ມຂຶ້ນເລື້ອຍໆ ໃນໄລຍະລະດູຮ້ອນ ແລະ ລະດູຝົນ. ມັນເຊື່ອມຕໍ່ກັນ, ໂດຍສະເພາະລະດູຝົນນີ້ ມັນກໍຈະມີນ້ຳຂັງເນາະ. ເຈົ້າ. ກໍເປັນໄລຍະທີ່ມັນເພາະພັນໄດ້ໄວ, ໄດ້ມີແດດມີຝົນນີ້ ແຜ່ໄວ. ແຜ່ໄວ. ສະນັ້ນພວກເຮົາຕ້ອງທຳລາຍພາຊະນະ ຫຼືວ່າບ່ອນທີ່ວ່າມັນຈະໄປວາງໄຂ່ຫັ້ນເນາະ. ເຈົ້າ. ເພິ່ນແຈ້ງມາວ່າໄລຍະອັນຕະລາຍນີ້ມັນລະຫວ່າງເດືອນພຶດສະພາຫາເດືອນຕຸລາເນາະ. ຄືໃນປີ 2024 ຜ່ານມານີ້ ມີລາຍງານຜູ້ປ່ວຍໄຂ້ຍຸງ 20,150 ກໍລະນີ ແລະ ມີຜູ້ເສຍຊີວິດກ່ຽວຂ້ອງກັບພະຍາດໄຂ້ຍຸງລາຍ 11 ຄົນ. ນະຄອນຫຼວງຖືວ່າໄດ້ຖືກກຳນົດເປັນບຸລິມະສິດພິເສດ ເພາະວ່າເນື່ອງຈາກວ່າມີການລະບາດໜັກຫຼາຍກວ່າແຂວງອື່ນໆ. ເຈົ້າ. ເນາະ. ສຳລັບໂຄງການນີ້ໄດ້ດຳເນີນໄລຍະທີ 1 ຄືປີ 2022 ແລະ ໄດ້ເປີດໂຕໄລຍະທີ 2 ຢ່າງເປັນທາງການໃນເດືອນມີນາ 2025 ເຊິ່ງໄດ້ຂະຫຍາຍກິດຈະກຳຢ່າງຫຼວງຫຼາຍໃນທົ່ວນະຄອນຫຼວງວຽງຈັນ. ໃນຕໍ່ໜ້າໂຄງການນີ້ຈະສືບຕໍ່ຂະຫຍາຍອອກໄປໃນປີ 2026 ຫາ 2028 ເພື່ອເຂົ້າເຖິງໄປແຂວງຫຼວງພະບາງ, ອຸດົມໄຊ, ສະຫວັນນະເຂດ ແລະ ຈຳປາສັກ. ກໍຊິຄ່ອຍໆໄປແຕ່ລະແຂວງຫັ້ນແຫຼະ, ແຕ່ວ່າເພິ່ນເບິ່ງແຂວງທີ່ວ່າມີການລະບາດໜັກ ຕົວເລກສູງຫັ້ນ. ເຈົ້າ, ກໍຫວັງວ່າປີນີ້ຜູ້ຕິດເຊື້ອໄຂ້ຍຸງລາຍຈະມີຈຳນວນທີ່ຫຼຸດລົງ ຫຼືວ່າອາດຈະບໍ່ເພີ່ມຂຶ້ນເມື່ອທຽບໃສ່ກັບປີຜ່ານມາ. ເຈົ້າ. ແຕ່ເຖິງຢ່າງໃດກໍດີເນາະ ທ່ານຜູ້ຊົມ ກໍຕ້ອງໄດ້ຮ່ວມກັນໃນການເປັນເຈົ້າການ ດັ່ງທີ່ພວກເຮົາໄດ້ຮັບຮູ້ນຳກັນວ່າ 5 ປ. 5 ປ. ແມ່ນ. ຊ່ວຍກຳຈັດແຫຼ່ງເພາະພັນຂອງຍຸງລາຍ, ກະໂປະກະປ໋ອງຕ່າງໆ, ປ່ຽນຖ່າຍນ້ຳຮອງຕີນຕູ້, ໂຖດອກໄມ້. ອັນນີ້ເປັນກິດຈະກຳທີ່ທຸກຄົນໃນຄອບຄົວສາມາດເຮັດໄດ້ ແລະ ຍິ່ງລະດູຝົນທີ່ຝົນຕົກຫຼາຍໆ, ບ່ອນຮົກບ່ອນເຮື້ອ, ຮ່ອງລະບາຍນ້ຳຕ່າງໆ ເຈົ້າ ຕ້ອງຖາກຖາງໃຫ້ມັນເປີດແປນ ຫຼືວ່າການໂຮຍປູນຂາວ, ລວມໄປເຖິງການປ່ອຍປາຫາງນົກຍູງເນາະ, ກໍມີຫຼາຍຢ່າງທີ່ສາມາດສະກັດກັ້ນໄດ້. ແຕ່ວ່າຫາກເຮົາເປັນໄຂ້ແລ້ວ ໃຫ້ມີອາການສົງໄສຕົວເອງໄວ້ກ່ອນ, ບໍ່ໃຫ້ຊື້ຢາມາກິນເອງ, ຕ້ອງໄປເຈາະເລືອດກວດຫາເຊື້ອໄຂ້ຍຸງລາຍຄັກແນ່ ໄປພົບແພດເລີຍ ພົບແພດເນາະ ພົບໝໍກ່ອນ, ກ່ອນທີ່ເຮົາຈະໄປຮອດມືໝໍຊ້າເກີນໄປ. ບາງຄົນຈະຖືບາວ່າໄຂ້ທຳມະດາ ແມ່ນໆ ເຈົ້າ ກິນຢາເອງຮອດ 3-4 ມື້, ເພາະວ່າໄຂ້ຍຸງລາຍນີ້ຈະບໍ່ມີຢາສະເພາະໃນການຮັກສາໃຫ້ຫາຍຂາດ, ແຕ່ວ່າເຮົາກໍຈະຮູ້ວິທີການຮັກສາຕົວເອງຖ້າເຮົາຮັບເຊື້ອມາແລ້ວ, ເຊັ່ນວ່າ ເຈົ້າ ພັກຜ່ອນໃຫ້ພຽງພໍ, ດື່ມນ້ຳຫຼາຍໆ, ມັນກໍຈະຊ່ວຍເຮັດໃຫ້ເຊື້ອນີ້ອອກຈາກຮ່າງກາຍໄດ້. ແມ່ນ. ທ່ານຜູ້ຊົມ ໄປຕໍ່ທາງຂ່າວທ້ອງຖິ່ນ. ມີກອງປະຊຸມດຳເນີນການຂຽນ ແລະ ປັບປຸງຮ່າງຍຸດທະສາດການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຮອດປີ 2030 ແລະ ວິໄສທັດຮອດປີ 2050 ຢູ່ທີ່ແຂວງອຸດົມໄຊ. ກອງປະຊຸມໄດ້ສະເໜີສາມເອກະສານ ຄື ພາກທີ 1 ຕີລາຄາສະພາບການຈັດຕັ້ງປະຕິບັດວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໄລຍະ 20 ປີ ຄືປີ 2001 ຫາ 2020 ເປັນຕົ້ນ ດ້ານການພັດທະນາພື້ນຖານໂຄງລ່າງ ແລະ ສິ່ງອຳນວຍຄວາມສະດວກຢູ່ຊົນນະບົດ, ການຄ້ຳປະກັນສະບຽງອາຫານ, ການສົ່ງເສີມການຜະລິດເປັນສິນຄ້າ ແລະ ບໍລິການ, ການຈັດສັນພູມລຳເນົາ ແລະ ອາຊີບໝັ້ນຄົງ, ການເຂົ້າເຖິງການສຶກສາ, ການເຂົ້າເຖິງບໍລິການສາທາລະນະສຸກ, ວຽກງານວັດທະນະທຳສັງຄົມ, ການຄຸ້ມຄອງນຳໃຊ້ ແລະ ປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ການກໍ່ສ້າງຮາກຖານການເມືອງຢູ່ຊົນນະບົດ, ປ້ອງກັນຊາດ, ປ້ອງກັນຄວາມສະຫງົບ, ສະຫຼຸບຕີລາຄາການຫັນປ່ຽນຢູ່ຊົນນະບົດ ແລະ ການແກ້ໄຂຄວາມທຸກຍາກ, ປັດໄຈທີ່ພາໃຫ້ມີຜົນສຳເລັດ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້. ພາກທີ 2 ທິດນຳ ວິໄສທັດຮອດປີ 2050, ເປົ້າໝາຍລວມຮອດປີ 2035, ຄາດໝາຍສູ້ຊົນປີ 2035 ແລະ ຍຸດທະສາດແຜນງານ. ພາກທີ 3 ຫຼັກການຈັດຕັ້ງປະຕິບັດ, ມາດຕະການຈັດຕັ້ງປະຕິບັດ, ກຳນົດຂະແໜງການຕົ້ນຕໍ, ຈຸດສຸມ, ແຫຼ່ງທຶນ ແລະ ກົນໄກການຄຸ້ມຄອງທຶນ, ໂຄງການ ພສລທ ແລະ ກົນໄກການກວດກາຕິດຕາມປະເມີນຜົນ. ຈາກນັ້ນແຕ່ລະພາກສ່ວນກໍໄດ້ປະກອບຄຳເຫັນຕໍ່ຮ່າງຍຸດທະສາດການພັດທະນາຊົນນະບົດ ແລະ ການແກ້ໄຂຄວາມທຸກຍາກ ເພື່ອໃຫ້ເນື້ອໃນຄົບຖ້ວນສົມບູນ. ຈຸດປະສົງເພື່ອສະຫຼຸບ ແລະ ຕີລາຄາຄືນຢ່າງພາວະວິໄສ, ສະພາບພົ້ນເດັ່ນ, ການປ່ຽນແປງທີ່ເປັນພື້ນຖານຂອງປະເທດ ໄລຍະ 20 ປີທີ່ຜ່ານມາ ຕາມຍຸດທະສາດການເຕີບໂຕ ແລະ ການແກ້ໄຂຄວາມທຸກຍາກ ຫຼື NGPES, ຄາດຄະເນໂອກາດ ແລະ ສິ່ງທ້າທາຍໃນຕໍ່ໜ້າ, ວາງວິໄສທັດຮອດປີ 2050, ກຳນົດເປົ້າໝາຍຄາດຄະເນຜົນໄດ້ຮັບ, ຍຸດທະສາດແຜນງານໂຄງການ, ມາດຕະການໂຄງການພັດທະນາຊົນນະບົດ ແລະ ການແກ້ໄຂຄວາມທຸກຍາກ ແຕ່ນີ້ຮອດປີ 2035. ມາຕໍ່ທີ່ໄດ້ມີພິທີໂຄສະນາເຜີຍແຜ່ຜົນຮ້າຍໄພອັນຕະລາຍຂອງຢາເສບຕິດ ເນື່ອງໃນວັນສາກົນຕ້ານຢາເສບຕິດຄົບຮອບ 38 ປີ ຂອງພະແນກກວດກາ ແລະ ຄວບຄຸມຢາເສບຕິດ ຫ້ອງການຕຳຫຼວດກອງບັນຊາການ ປກສ ແຂວງບໍ່ແກ້ວ. ເນື່ອງໃນໂອກາດວັນສາກົນຕ້ານຢາເສບຕິດຄົບຮອບ 38 ປີ, ວັນທີ 26 ມິຖຸນາ 1987 ຫາວັນທີ 26 ມິຖຸນາ 2025, ໃນວັນທີ 30 ພຶດສະພາ ຫາວັນທີ 5 ມິຖຸນາ 2025 ນີ້, ພະແນກກວດກາ ແລະ ຄວບຄຸມຢາເສບຕິດ, ພະແນກສະກັດກັ້ນ ແລະ ຕ້ານຢາເສບຕິດ, ພະແນກສະກັດກັ້ນ ແລະ ຕ້ານອັກຄີໄພ ປກສ ແຂວງບໍ່ແກ້ວ ຮ່ວມກັບບໍລິສັດຈິງເຊິນຢາງພາລາ ຈຳກັດຜູ້ດຽວ, ບໍລິສັດພັດທະນາພະລັງງານຊີວະສາດ ລີຮັງບໍ່ແກ້ວ ຈຳກັດ ໄດ້ລົງເຜີຍແຜ່ໂຄສະນາຜົນຮ້າຍໄພອັນຕະລາຍຂອງຢາເສບຕິດຢູ່ສອງຈຸດຄື ໂຮງງານຈິງເຊິນບ້ານປຸງ ແລະ ບ້ານນ້ຳຈວມ ເມືອງຫ້ວຍຊາຍ ແຂວງບໍ່ແກ້ວ, ໂດຍການນຳພາຂອງທ່ານ ພັນຕີ ຄຳເງິນ ສອນປະດິດ ຫົວໜ້າພະແນກກວດກາ ແລະ ຄວບຄຸມຢາເສບຕິດ ກອງບັນຊາການ ປກສ ແຂວງ. ໃຫ້ກຽດເຂົ້າຮ່ວມ ມີທ່ານ ອາຍົງ ຕາງໜ້າບໍລິສັດຈິງເຊິນຢາງພາລາ ຈຳກັດຜູ້ດຽວ, ບໍລິສັດພັດທະນາພະລັງງານຊີວະສາດ ລີຮັງບໍ່ແກ້ວ ຈຳກັດ, ມີແຮງງານ, ອຳນາດການປົກຄອງບ້ານ ແລະ ປະຊາຊົນເຂົ້າຮ່ວມທັງໝົດ 145 ຄົນ, ຍິງ 17 ຄົນ. ຢາເສບຕິດແມ່ນສານກະຕຸ້ນ ແລະ ສານລະງັບລະບົບປະສາດທີ່ໄດ້ມາຈາກພືດ ແລະ ສານສັງເຄາະຈາກເຄມີ. ເມື່ອເສບເຂົ້າໄປແລ້ວ ກໍສົ່ງຜົນກະທົບຢ່າງຮຸນແຮງຕໍ່ຮ່າງກາຍ, ຈິດປະສາດ ແລະ ຈະມີຄວາມຕ້ອງການເພີ່ມຂຶ້ນເລື້ອຍໆ. ຢາເສບຕິດປະກອບມີສອງປະເພດຄື ຢາເສບຕິດເກືອບຫ້າມທີ່ຜິດກົດໝາຍ ແລະ ຢາເສບຕິດສານເຄມີທີ່ຖືກຄວບຄຸມນຳໃຊ້. ນອກນັ້ນ, ຢາເສບຕິດຍັງສົ່ງຜົນຮ້າຍຕໍ່ຜູ້ເສບ, ເຮັດໃຫ້ສຸຂະພາບອ່ອນເພຍ, ຮ່າງກາຍຊຸດໂຊມ, ຈ່ອຍຜອມ, ນອນບໍ່ຫຼັບ, ສະໝອງຖືກທຳລາຍ, ປະສາດຫຼອນ, ລະຫວາດລະແວງ, ຄວາມຈຳເສື່ອມ, ກາຍເປັນຄົນບ້າເສຍຈິດ. ຮ້າຍແຮງໄປກວ່ານັ້ນ, ອາດຈະເຮັດໃຫ້ຕົນເອງ ແລະ ຄົນອ້ອມຂ້າງເສຍຊີວິດໄດ້. ຄອບຄົວເກີດມີຄວາມວຸ່ນວາຍ, ທຳລາຍຊີວິດ, ຊື່ສຽງ, ຊັບສິນໃນຄອບຄົວ, ເກີດມີປາກົດການຫຍໍ້ທໍ້ໃນສັງຄົມ, ສັງຄົມບໍ່ມີຄວາມສະຫງົບສຸກ, ເປັນອັນຕະລາຍຕໍ່ຄວາມໝັ້ນຄົງຂອງຊາດ, ຕໍ່ຜູ້ຜະລິດ, ຄອບຄອງ, ຄ້າຂາຍ ແລະ ຂົນສົ່ງ, ເຮັດໃຫ້ເສຍກຽດ, ເສຍອະນາຄົດ, ເສຍບົດບາດ, ຈະຖືກດຳເນີນຄະດີ ແລະ ລົງໂທດຕາມລະບຽບກົດໝາຍ. ວິທີສະກັດກັ້ນຢາເສບຕິດແມ່ນໄດ້ໂຄສະນາເຜີຍແຜ່ຜົນຮ້າຍຂອງຢາເສບຕິດໃຫ້ແກ່ແຮງງານ ແລະ ປະຊາຊົນໃຫ້ຮັບຮູ້ເຂົ້າໃຈ, ສຶກສາອົບຮົມຜູ້ເສບຜູ້ຂາຍ, ຫ້າມບໍ່ອະນຸຍາດໃຫ້ປູກ, ຜະລິດ, ປຸງແຕ່ງ, ຊື້ຂາຍ, ຄອບຄອງ, ຂົນສົ່ງຢາເສບຕິດ. ການມີສ່ວນຮ່ວມຂອງຄອບຄົວ ເຊັ່ນ ໃຫ້ຄວາມອົບອຸ່ນແກ່ສະມາຊິກໃນຄອບຄົວ, ສຶກສາອົບຮົມ, ແນະນຳ ແລະ ໃຫ້ຄຳປຶກສາຫາລືເຊິ່ງກັນແລະກັນ. ນ, ສັງຄົມຕ້ອງມີສ່ວນຮ່ວມໂຄສະນາເຜີຍແຜ່ຜົນຮ້າຍຂອງຢາເສບຕິດ, ສ້າງກິດຈະກຳຕ່າງໆ ເພື່ອສົ່ງເສີມໃຫ້ຫ່າງໄກຈາກຢາເສບຕິດ, ມີການພົວພັນຮ່ວມມືກັບພາກພື້ນ ແລະ ສາກົນ ກ່ຽວກັບການຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດດ້ວຍຫຼາຍຮູບການ. ຈາກນັ້ນ, ທາງບໍລິສັດຈິງເຊີນຢາງພາລາ ຈຳກັດຜູ້ດຽວ, ບໍລິສັດພັດທະນາພະລັງງານຊີວະສາດ ລີຮັງບໍ່ແກ້ວ ຈຳກັດ ກໍໄດ້ມອບອຸປະກອນປະເພດໂຕະຕັ່ງຈຳນວນໜຶ່ງໃຫ້ອຳນາດການປົກຄອງບ້ານນ້ຳຈວມ ແລະ ຍັງໄດ້ມອບເຄື່ອງບໍລິໂພກໃຫ້ສູນບຳບັດຜູ້ຕິດຢາເສບຕິດບ້ານນ້ຳຈວມ. ນອກຈາກນັ້ນ, ຍັງໄດ້ລົງຕິດປ້າຍຄຳຂວັນຕ້ານຢາເສບຕິດຕາມເທດສະບານແຂວງຈຳນວນສາມຈຸດຄື ຕໍ່ໜ້າກອງບັນຊາການ ປກສ ແຂວງ, ໜ້າສະໂມສອນແຂວງ ແລະ ຫໍຫຼັກເມືອງອີກດ້ວຍ. ໄດ້ມີກອງປະຊຸມຄົບຄະນະທ້າຍສະໄໝຂອງຄະນະບໍລິຫານງານສະຫະພັນກຳມະບານສະໄໝທີ 8 ຂອງແຂວງຜົ້ງສາລີ. ໃນກອງປະຊຸມ ຊາຍ ສົມບູນ ອິນສົມດີ ຮອງປະທານຄະນະບໍລິຫານງານສະຫະພັນກຳມະບານແຂວງ ຜ່ານມະຕິຕົກລົງຂອງຄະນະບໍລິຫານງານສະຫະພັນກຳມະບານແຂວງ ວ່າດ້ວຍການອະນຸມັດດຳເນີນກອງປະຊຸມ, ຜ່ານຂໍ້ຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງປະທານຄະນະບໍລິຫານງານສະຫະພັນກຳມະບານແຂວງ, ຜ່ານຂໍ້ຕົກລົງຂອງປະທານສະຫະພັນກຳມະບານແຂວງວ່າດ້ວຍການແຕ່ງຕັ້ງກອງເລຂາບັນທຶກກອງປະຊຸມ. ຈາກນັ້ນ ສະຫາຍ ສຽງສີຈັນ ຄຳປະສິດ ຮອງປະທານຄະນະບໍລິຫານງານສະຫະພັນກຳມະບານແຂວງ ຜ່ານຮ່າງບົດສະຫຼຸບຕີລາຄາການຈັດຕັ້ງປະຕິບັດມະຕິກອງປະຊຸມຄົບຄະນະສະຫະພັນກຳມະບານແຂວງຄັ້ງທີ 5 ປະຈຳປີ 2024 ແລະ ທິດທາງວຽກງານຈຸດສຸມແຕ່ນີ້ຈົນເຖິງກອງປະຊຸມໃຫຍ່ຄັ້ງທີ 9. ສະຫະພັນກຳມະບານແຂວງເປັນອົງການຈັດຕັ້ງມະຫາຊົນໜຶ່ງທີ່ຂຶ້ນກັບສູນກາງສະຫະພັນກຳມະບານລາວ, ໂດຍພາຍໃຕ້ການນຳພາຊີ້ນຳໂດຍກົງຂອງຄະນະປະຈຳພັກແຂວງ. ປັດຈຸບັນມີເກົ້າສະຫະພັນກຳມະບານທີ່ຂຶ້ນກັບສະຫະພັນກຳມະບານແຂວງ, ໃນນີ້ມີເຈັດສະຫະພັນກຳມະບານເມືອງ, ສອງສະຫະພັນກຳມະບານພະແນກການອ້ອມຂ້າງແຂວງ, ມີ 351 ກຳມະບານຮາກຖານ. ໃນນີ້ທົ່ວແຂວງມີ 46 ກຳມະບານຮາກຖານອ້ອມຂ້າງແຂວງ, ທົ່ວແຂວງມີສະມາຊິກກຳມະບານທັງໝົດ 6408 ສະຫາຍ, ຍິງ 3489 ສະຫາຍ, ມີຄະນະບໍລິຫານງານສະຫະພັນກຳມະບານໃນທົ່ວແຂວງ 129 ສະຫາຍ, ຍິງ 44 ສະຫາຍ. ຜ່ານບົດສຳຫຼວດວຽກງານກອງທຶນຊ່ວຍເຫຼືອເຊິ່ງກັນແລະກັນ ແລະ ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງ, ກົດລະບຽບກອງທຶນ ແລະ ສະຫາຍ ນາງ ພອນແກ້ວ ຄຸນສົມເຮືອງ ປະທານສະຫະພັນກຳມະບານແຂວງ ຂຶ້ນຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານສະຫະພັນກຳມະບານແຂວງ ຊຸດທີ 8. ຈາກນັ້ນປະທານກອງປະຊຸມປະກອບຄຳເຫັນໃສ່ບັນດາຮ່າງເອກະສານຕ່າງໆ ແລະ ມີຄຳຖາມເຈາະຈິ້ມ. ຈາກນັ້ນຄະນະຜິດຊອບຜ່ານມາດຕະຖານເງື່ອນໄຂຂອງຄະນະບໍລິຫານງານສະຫະພັນກຳມະບານແຂວງ ຊຸດທີ 9 ແລະ ປະທານກອງປະຊຸມມີຄຳເຫັນຊີ້ນຳ ແລະ ແບ່ງຈຸເປັນສາມຈຸ ເພື່ອຜ່ານບົດສຳຫຼວດຂອງບຸກຄົນຄົບຄະນະບໍລິຫານງານສະຫະພັນກຳມະບານແຂວງ ແລະ ຄະນະຜິດຊອບສັງລວມ ແລະ ລາຍງານຫຍໍ້ຜົນການສຳຫຼວດຕີລາຄາຂອງແຕ່ລະໜ່ວຍ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ການນຳສະເໜີຂ່າວເຊົ້າອະລຸນວັນໃໝ່ກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ມາຮອດຕອນນີ້ ໂຄສົກທັງສອງພ້ອມດ້ວຍທີມງານຂ່າວລາໄປກ່ອນ. ສະບາຍດີ. ສະບາຍດີ.